ະບາຍດີ ສະບາຍດີ ສະບາຍດີ. ໂອ້ ເນັດຕົກ. ສະບາຍດີ ສະບາຍດີເນາະ. ສະບາຍດີແສງພອນ ສະບາຍດີທຸກໆຄົນເຂົ້າມາໃໝ່ເນາະ. ບາງໜຶ່ງ ຂໍອະໄພນຳທຸກຄົນ ເນັດຕົກເນາະ ກໍເລີຍແບບວ່າມີບັນຫາທາງດ້ານເຕັກນິກໜ້ອຍໜຶ່ງ ອິນເຕີເນັດລົ້ມເນາະ. ເພາະສະນັ້ນ ດຽວມື້ນີ້ຈັ່ງວ່າຈະກັບມາລົມກັນໃໝ່. ເປັນຈັ່ງໃດເນາະ ມີຄົນອັນນັ້ນ ສົ່ງເມສເຊັດມາຖາມວ່າ ເອົ້າ ອາຈານໄປທາງໃດແລ້ວ? ບາງໜຶ່ງພວມລົມຢູ່ ແລ້ວກໍເລີຍແບບຫາຍ. ສະບາຍດີສຸດດາລັດເນາະ ສະບາຍດີຕູແສງພະຈັນເນາະ. ຖືວ່າຫວັງວ່າຍັງບໍ່ທັນໄດ້ຫຼັບໄດ້ນອນກັນເນາະ. ດຽວຟັງກ່ອນແປັບໜຶ່ງເນາະ ດຽວປະມານອີກ ຊິພະຍາຍາມເວົ້າໃຫ້ໄວທີ່ສຸດ ແລ້ວກໍໄດ້ສັ້ນກະທັດຮັດທີ່ສຸດເນາະ. ເພາະວ່າຂໍອະໄພນຳ. ສະບາຍດີນາງສອນ ມາລາລີເນາະ. ເປັນຫຍັງເນາະນາງສອນ ຄືແບບໃສ່ໂປຣໄຟລ໌ເປັນສີດຳນະເນາະ? ບໍ່ເຂົ້າໃຈເນາະວ່າກຳລັງໄຫວ້ທຸກບໍ່ ຫຼືວ່າເປັນຈັ່ງໃດເນາະ. ຖ້າວ່າ ຄັນວ່າໄຫວ້ທຸກນຳ ກະຂໍແບ່ງປັນທຸກນຳເນາະ. ແຕ່ວ່າຖ້າວ່າບໍ່ໄຫວ້ທຸກ ກໍບໍ່ຢາກໃຫ້ໃສ່ໂປຣໄຟລ໌ເປັນສີດຳເນາະ ເພາະວ່າມັນເປັນສີທີ່ບໍ່ງາມເນາະ. ສະບາຍດີສຸກກະເສີມ ສະບາຍດີສອນມາລີ ສະບາຍດີ ໂດຍ ສະບາຍດີ ສະບາຍດີສອນມາລີ ດິດໄຊດີເນາະ. ໂອເຄ ໃຜເຂົ້າມາແລ້ວໃຫ້ທັກທາຍສະບາຍດີກັນແດ່ເນາະ. ດຽວຈັກໜ່ອຍ ສັນຍາກັບທຸກໆຄົນໄວ້ຄືເກົ່າເນາະ. ດຽວບໍ່ແມ່ນເອົາປຶ້ມມາລໍ້ເນາະ ແຕ່ວ່າຊິແຈກໃຫ້ ຊິແຈກ ແຕ່ວ່າຊິແຈກເປັນພາສາອັງກິດເນາະ ເພາະວ່າມີ ດຽວມື້ໜ້າຈະມາລົມກັນວ່າ ໂອເຄ ຊິໃຫ້ປຶ້ມ ອັນນັ້ນ ສຳລັບມື້ນີ້ເນາະ ທີ່ວ່າມາລົມກັບທຸກຄົນ ແມ່ນເວົ້າເລື່ອງກ່ຽວກັບ ເອີ້ນວ່າ ຫ້າວິທີຄິດເນາະ ທີ່ວ່າ ຫຼືວ່າຫ້າສະເຕັບທີ່ຊ່ວຍເຮົາ ເອີ້ນວ່າປະສົບຜົນສຳເລັດຢູ່ໃນການເຮັດວຽກເນາະ. ອັນນີ້ແມ່ນວ່າການແບ່ງປັນຄວາມຮູ້ເນາະ. ສະບາຍດີແສງພອນເນາະ ການແບ່ງປັນຄວາມຮູ້ຈາກຂອງ Tony Robbins ເນາະ ເປັນນັກ NLP ອັນດັບໜຶ່ງຂອງໂລກເລີຍເນາະ ທີ່ວ່າມີ ປັດຈຸບັນນີ້ຄອສລາວກຳລັງຮຽນຢູ່ປະເທດສິງກະໂປ ຖືວ່າມື້ນີ້ເປັນມື້ສຸດທ້າຍ ມີ 27 ປະເທດທີ່ວ່າໄປຮຽນ ໃນນັ້ນກະມີຄົນຫວຽດນາມກໍເປັນພັນ ຄົນຣັດເຊຍກຳລັງຈະນອນພໍດີເລີຍ ຈໍທອງ. ອໍ ດຽວແປັບໜຶ່ງ ແປັບໜຶ່ງ ດຽວຄ່ອຍນອນ ດຽວຈໍຟັງແປັບໜຶ່ງ. ວ້າວ ຢາກໄດ້ປຶ້ມ ປຶ້ມຫົວນີ້ງາມເນາະ ມັນຈະເວົ້າເລື່ອງກ່ຽວກັບປຸກຄົນເຮົາໃຫ້ມັນມີພະລັງ ໃຫ້ເຮົາມີພະລັງຂຶ້ນເນາະ ເພາະວ່າຄົນເຮົາຖ້າວ່າເຮົາມີພະລັງ ມີ energy ນະ you can do everything if you got the energy ເນາະ. ໂອເຄ ຄັນຊັ້ນດຽວເຮົາບໍ່ລົມຊ້າກັນເລີຍເນາະ ລົມກັນເລີຍ ເພາະວ່າດຽວຈັກໜ່ອຍທຸກຄົນຊິເຂົ້າໄປນອນກ່ອນ. ສຳລັບວ່າໃຜທີ່ວ່າຍັງຢູ່ຟັງຢູ່ນີ້ ຂ້າພະເຈົ້າເຊື່ອວ່າເວລາທີ່ເຮົາຟັງແລ້ວ ທຸກຄົນຈະໄດ້ຄວາມຮູ້ຢ່າງແນ່ນອນ ເອົາໄປນຳໃຊ້ໄປ. ສະບາຍດີແອນນາ ພິມມາຈັນເນາະ ຂອບໃຈຫຼາຍໆທີ່ວ່າເຂົ້າມາເບິ່ງ ຂອບໃຈສຳລັບທຸກຄົນທີ່ວ່າໃຫ້ກຽດເຂົ້າມາເບິ່ງ ເນັ້ນຄວາມໝາຍເປັນພາສາລາວໃຫ້ຫຼາຍທີ່ສຸດແດ່ ເຈົ້າ. ໂອເຄ ຂອບໃຈຫຼາຍໆເດີ ສຳລັບຄຳຕິເຕືອນ ຫຼືວ່າຄຳອີ່ຫຍັງຕ່າງໆເນາະ. ທຸກຄົນພ້ອມແລ້ວບໍ່ ທີ່ຈະໄປຮຽນກັນເລີຍ ສຳລັບເອີ້ນວ່າຫ້າເນາະ ຫ້າສະເຕັບເນາະ ຫ້າວິທີເຮັດເນາະ ທີ່ວ່າຈະຊ່ວຍເຮົາປະສົບຜົນສຳເລັດຢູ່ໃນທຸກໆວຽກງານຂອງເຮົາ. ເຮົາຈະເຮັດຫຍັງກໍຕາມ ຖ້າວ່າເຮົາມີຫ້າວິທີນີ້ເນາະ ແລ້ວມັນຈະຊ່ວຍເຮົາປະສົບຜົນສຳເລັດຢູ່ໃນໜ້າທີ່ວຽກງານ. ຖ້າວ່າທຸກຄົນພ້ອມແລ້ວເນາະ ໃຫ້ກົດເລກ 5 ມາເລີຍ ກົດເລກ 5 ກົດເລກ 5 ມາເລີຍເນາະ. ຄັນສຳລັບໃຜທີ່ວ່າຍັງເບິ່ງຢູ່ໃນໄລຟ໌ນີ້ຢູ່ເນາະ ກົດເລກ 5 ກົດເລກ 5 ມາເລີຍ. ສະບາຍດີອາຈານອອຟ ເຈົ້າ ສະບາຍດີເນາະ ສະບາຍດີ ສະບາຍດີ. ຄັນວ່າໃຜທີ່ວ່າພ້ອມແລ້ວເນາະ ທີ່ຈະເບິ່ງເອີ້ນວ່າຫ້າສະເຕັບເນາະ ຈາກປຶ້ມສອງຫົວນີ້ ກົດເລກ 5 ມາເລີຍ ກົດເລກ 5 ມາເລີຍເນາະ ກົດເລກ 5 ມາເລີຍ ອັນນີ້ກົດເລກ 5 ມາເລີຍເນາະ. ສະບາຍດີຮອບສອງ ໂດຍ ຂອບໃຈຫຼາຍໆ ຂອບໃຈທີ່ວ່າຍັງນັ່ງເບິ່ງ ແລ້ວກໍຍັງນັ່ງຕິດຕາມຢູ່ໃນນີ້ຢູ່ເນາະ ຂອບໃຈຫຼາຍໆເນາະ. ດຽວທ້າຍສຸດຈະມີຂ່າວດີກັບທຸກໆຄົນເນາະ ເພາະວ່າກຳລັງມີແພນຈະໄປຈັດສຳມະນາຢູ່ປະເທດລາວເຮົາຢູ່ ສຳລັບຄົນລາວເຮົາກຽມຕົວມ້ຽນເນາະ ເຈີກັນຢູ່ທີ່ນະຄອນຫຼວງວຽງຈັນ ເພາະວ່າອາທິດໜ້າຈະກັບ ແຕ່ວ່າແນ່ນອນຈະໄປເຈີກັນຢູ່ນະຄອນຫຼວງວຽງຈັນເນາະ ຈະໄປສອນກ່ຽວກັບພວກທາງດ້ານເຟສບຸກ ແລ້ວກໍວິດີໂອເຊລລິງໃຫ້ກັບຄົນລາວເຮົາ ໂດຍສະເພາະໃຜທີ່ວ່າກຳລັງເຮັດ ເອີ້ນວ່າກຳລັງມີທຸລະກິດ ຫຼືວ່າຂາຍສິນຄ້າຫຍັງຕ່າງໆເນາະ ໃຫ້ທຸກຄົນປ່ຽນເຂົ້າມາຫັນຕົວເອງມາເປັນມາເກັດຕິງອອນລາຍຫຼາຍຂຶ້ນ ເພາະວ່າຄືເຮົາຮູ້ວ່າຍຸກນີ້ມັນປ່ຽນໄປ ຖ້າວ່າເຮົາຍັງຂາຍເຄື່ອງຄືເກົ່າເນາະ ຍັງເຮັດຄືເກົ່າ ກໍຈະໄດ້ຜົນລັບແບບເກົ່າ. ທຸກຄົນດຽວນີ້ໃຊ້ໂຊຊຽວມີເດຍຫຼາຍຂຶ້ນ ໃຊ້ເຟສບຸກຫຼາຍຂຶ້ນ ສື່ສານກັນດ້ວຍເຟສບຸກຫຼາຍຂຶ້ນ. ເພາະສະນັ້ນ ຖ້າວ່າຢາກຈະຮູ້ເຕັກນິກເນາະ ການຂາຍສິນຄ້າຈັ່ງໃດໃນເຟສບຸກບໍ ຫຼືວ່າການເຮັດວິດີໂອຈັ່ງໃດ ດຽວເຈີກັນຢູ່ທີ່ນະຄອນຫຼວງວຽງຈັນເນາະ ຢູ່ໃນມໍ່ໆນີ້ແຫຼະ ກຳລັງເອີ້ນວ່າ ກຳລັງໃຫ້ທີມງານຢູ່ທາງຝ່າຍລາວເຮົາ ເອີ້ນວ່າຈັດຫາສະຖານທີ່ຢູ່ເນາະ ແລ້ວກໍຄິດວ່າຈະໄດ້ໄປເຈີກັນຢ່າງແນ່ນອນເນາະ ເຈີກັນຕົວເປັນໆເລີຍເນາະ ຈະໄປແບ່ງປັນຄວາມຮູ້ໃຫ້ກັບທຸກໆຄົນຢ່າງແນ່ນອນ. ສຳລັບວ່າ ໃຜທີ່ວ່າຢາກຈະເພີ່ມເຕີມຄວາມຮູ້ເນາະ ໃຫ້ໃກ້ກັບຕົນເອງຢູ່ໃນຍຸກນີ້ ຍຸກໃໝ່ ກໍຄືຍຸກ IT ເນາະ ຍຸກເທັກໂນໂລຢີທີ່ປ່ຽນໄປ. ໂອເຄ ເຮົາພ້ອມກັນເລີຍເນາະ ບໍ່ເສຍເວລາ. ສະບາຍດີເອື້ອຍຕານ້ອຍເນາະ ສະບາຍດີເນາະ. ໃຜເຂົ້າມາແລ້ວໃຫ້ທັກທາຍສະບາຍດີກັນແດ່ເນາະ ຫຼືວ່າກົດຫົວໃຈ ຫຼືວ່າຫຍັງຕ່າງໆ ໃຫ້ຂ້າພະເຈົ້າແດ່ ເພື່ອວ່າຈະເປັນກຳລັງໃຈ ພ້ອມເພີ່ມ ເອີ້ນວ່າ energy ເນາະ ສົ່ງພະລັງ ສົ່ງ energy ໃຫ້ຂ້າພະເຈົ້າໃນການເອີ້ນວ່າຈະມີພະລັງເພື່ອວ່າແບ່ງປັນໃຫ້ກັບທຸກໆຄົນນັ້ນເອງ. ເອົາ ບໍ່ເສຍເວລາກັນເລີຍເນາະ ເພາະວ່າເຮົາເສຍເວລາມາມື້ໜຶ່ງ ຍ້ອນວ່າອິນເຕີເນັດມັນສຽງດີຊັດເຈນ. ຂອບໃຈ ຂອບໃຈຫຼາຍໆ. ມາຊຳເໜືອແດ່ເດີອາຈານ ພວກນ້ອງໄດ້ໄປບໍ່ໄດ້ຄາຮຽນ. ອໍ ຊຳເໜືອນີ້ຍັງບໍ່ທັນມີແຜນເນາະ ແຕ່ວ່າແຜນທີ່ຕັ້ງໄວ້ກັບທີມງານວ່າຈະໄປເຮັດຢູ່ນະຄອນຫຼວງວຽງຈັນ ແລ້ວກໍສະຫວັນນະເຂດ ແລ້ວກໍປາກເຊ ຈະມີຢູ່ສາມແຂວງໃຫຍ່ກ່ອນເນາະ. ສຳລັບຖ້າວ່າມີໂອກາດເນາະ ຖ້າວ່າມີໂອກາດ ແລ້ວກໍຄິດວ່າໜ້າຈະໄດ້ໄປເໜືອ ແຕ່ວ່າຕອນນີ້ຈະຂໍໄປສາມແຂວງກ່ອນ. ສິນເຈົ້າຈີແຫ່ງ ຈອຍຫຼວງອຸດົມ ຈອຍຫຼວງອຸດົມນີ້ນາມສະກຸນດຽວກັນກັບຂ້າພະເຈົ້າເນາະ ບໍ່ຮູ້ວ່າເປັນພີ່ນ້ອງກັນບໍ່ເນາະ. ຄັນວ່າເປັນຈັ່ງໃດລະອິນບັອກມາແດ່ເດີ ຄັນວ່າເປັນພີ່ນ້ອງແລ້ວກໍຊິທັກທາຍເປັນພິເສດເນາະ. ສະບາຍດີ ພອນສະຫວັນ ໄຊຍະວົງ ສະບາຍດີເນາະ. ໂອເຄ ຂອບໃຈຫຼາຍໆ ຂອບໃຈສຳລັບທຸກໆຄົນທີ່ວ່າກົດຫົວໃຈໃຫ້ເນາະ. ເອົາ ບັດນີ້ເຮົາມາລົມກັນເລີຍ ສຳລັບອັນທີໜຶ່ງເນາະ ເຄີຍເວົ້າວ່າຫ້າສະເຕັບທີ່ວ່າຈະຊ່ວຍເຮົາເອີ້ນວ່າ successful for your work ກໍຄືສະເຕັບທີໜຶ່ງແມ່ນ active ຈົດໄວ້ເລີຍເນາະ active. Active ໃນນີ້ມັນຈະມີຢູ່ສອງອັນ ກໍຄື active your body ກັບ active your thinking. Active your body ແມ່ນຫຍັງ? ກໍຄືວ່າເວລາທີ່ວ່າເຈົ້າຕື່ນຂຶ້ນມາຕອນເຊົ້ານະ ໃຫ້ຮ່າງກາຍເຈົ້າມັນກະຊັບ ໃຫ້ມັນພ້ອມ ພ້ອມທີ່ເຈົ້າຈະເອີ້ນວ່າຈະຕ້ອນຮັບກັບແສງແດດ ພ້ອມກັບຈະປະເຊີນກັບບັນຫາ ພ້ອມທີ່ຈະເອີ້ນວ່າ ໂອເຄ I'm all ready to do it, I have a work. ຄ້າຍໆຄືວ່າ ໂອເຄ ຂ້ອຍພ້ອມແລ້ວ ຮ່າງກາຍຂ້ອຍພ້ອມແລ້ວ ວັນນີ້ທີ່ວ່າຈະໄປຕໍ່ສູ້ ຈະໄປປະເຊີນກັບບັນຫາທີ່ມັນຈະເກີດຂຶ້ນຢູ່ໃນມື້ນີ້. ໃຫ້ຕື່ນຂຶ້ນມາດ້ວຍເອີ້ນວ່າພະລັງ ດ້ວຍ energy ຂອງຕົນເອງເນາະ. ຄ້າຍໆຄືເວລາເຮົາຕື່ນຂຶ້ນມາຈາກນອນຫັ້ນນະ ໃຫ້ເຮົາມີພະລັງ ໃຫ້ເຮົາຕື່ນແບບດ້ວຍຄວາມສະບາຍເນາະ ບໍ່ໃຫ້ແບບວ່າຕື່ນຂຶ້ນມາ ອໍ ແບບເມື່ອຍເດ້ ຂີ້ຄ້ານເດ້ ແບບເບິດອາໄລຕາຍຢາກ ແບບຄືຕົວເອງບໍ່ມີ energy. ເວລາເຈົ້າຄິດຈະເປັນຈັ່ງຊັ້ນຕະຫຼອດອະ ມັນກໍຈະເປັນຈັ່ງຊັ້ນຕະຫຼອດ. ເພາະສະນັ້ນ ເວລາຫຍັງກໍຕາມ ເວລາຕື່ນຂຶ້ນມາຕອນກ່ອນໝູ່ເນາະ ໃຫ້ຮ່າງກາຍເຮົາມັນພ້ອມ one two three go ປະມານນີ້ເນາະ ໄປແບບວ່າສຸດຍອດ. ອັນໜຶ່ງແມ່ນສຳລັບ body ຂອງເຮົາໃຫ້ເຮົາ active ແລະ ອັນທີສອງເວົ້າເລື່ອງ thinking ຄວາມຄິດ ຄວາມຄິດຂອງເຮົາກໍຕ້ອງ active. Active ຄວາມຄິດເປັນຫຍັງ? ເວລາຕື່ນຂຶ້ນມາງ່າຍໆ ຄືຂ້າພະເຈົ້າຄືກັນເນາະ ເຮັດທຸກໆມື້ເລີຍ ຕື່ນຂຶ້ນມາບໍ່ທັນໄດ້ຄິດຫຍັງ ຈະສົ່ງຮອຍຍິ້ມກ່ອນ ຈະສົ່ງຮອຍຍິ້ມ ຍິ້ມຂຶ້ນມາກ່ອນ. ຫຼັງຈາກທີ່ເຮົາມືນຕາຂຶ້ນມາ ແມ່ນໃຫ້ເຮົາຍິ້ມ ຄ້າຍໆຄືແບບວ່າ ຍິ້ມໃນນີ້ຄວາມໝາຍ ແລ້ວກໍໃຫ້ຄິດແຕ່ສິ່ງດີໆໃນຫົວຂອງເຮົາ ໃນ mindset ເຮົານະ ຄິດວ່າ ໂອເຄ ຂອບໃຈ ທຳອິດແມ່ນຂອບໃຈກ່ອນເນາະ ຂອບໃຈທຸກສິ່ງທຸກຢ່າງ ຂອບໃຈພໍ່ແມ່ ຂອບໃຈພໍ່ແມ່ ຂອບໃຈຄອບຄົວຕ່າງໆ ທີ່ເພິ່ນໄດ້ຊ່ວຍເຫຼືອເຮົາມາ ຂອບໃຈໝູ່ຄູ່ ຂອບໃຈຄູບາອາຈານ ຂອບໃຈຄົນຕິດຕາມມາຕະຫຼອດ ໂດຍຂອບໃຈຫຼາຍໆເນາະ ຂອບໃຈທຸກໆຄົນທີ່ໄດ້ຊ່ວຍເຫຼືອເຮົາ ໃຫ້ເຮົາຮູ້ຈັກຮູ້ບຸນຄຸນຂອງຄົນອື່ນຫຍັງຫັ້ນນະເນາະ. ແລ້ວກະຫຼັງຈາກນັ້ນເຮົາກໍເວົ້າວ່າ ໂອເຄ ມື້ນີ້ເນາະ ໃຫ້ຄິດວ່າ ໃຫ້ເຮົາຄິດໃນຫົວເຮົານະວ່າ your mindset ນະ ຄິດວ່າ ໂອເຄ ມື້ນີ້ເນາະ ມັນຈະເປັນມື້ທີ່ດີສຳລັບເຮົາ ແລະ ເຮົາຈະພົບແຕ່ສິ່ງດີໆເຂົ້າມາໃນຊີວິດ. Xin chào thầy Trần Tuấn ເນາະ ອັນນີ້ຈະເປັນ marketing ອອນລາຍລະດັບໜຶ່ງຂອງຫວຽດນາມເລີຍເນາະ ເຂົ້າມາເບິ່ງນຳ ເປັນອາຈານດ້ວຍກັນ ເຄີຍຮຽນນຳລາວເນາະ. ນັ້ນແຫຼະ ເພາະສະນັ້ນຖ້າວ່າ active ໃນຄວາມໝາຍຄືນີ້ ຮ່າງກາຍເຮົາພ້ອມ ຈິດໃຈ ຄວາມຄິດເຮົາພ້ອມນະ ໂອເຄ you can do everything. ທຳອິດ ສະເຕັບທີໜຶ່ງເນາະ ຄວາມລັບທີໜຶ່ງແມ່ນວ່າໃຫ້ເຮົາ active ກໍຄືຮ່າງກາຍກັບຄວາມຄິດຂອງເຮົາ. ຄວາມຄິດຂອງເຮົາກໍຕ້ອງໃຫ້ active ຄິດດີ ໃຫ້ປ່ຽນຄວາມຄິດມາເປັນ positive thinking ໃຫ້ໄດ້ ໃຫ້ຄິດວ່າ ໂອເຄ ມື້ນີ້ຂ້ອຍຈະເຈີແຕ່ສິ່ງທີ່ດີໆ. ເພາະຕົວນີ້ສຳຄັນທີ່ສຸດເນາະ ຖ້າວ່າເວລາທີ່ເຈົ້າຈະຕື່ນຂຶ້ນມານະ ເຈົ້າຄິດແຕ່ເລື່ອງບໍ່ດີຫັ້ນນະ ເບິດມື້ຂອງເຈົ້າກໍຈະເປັນແບບນັ້ນ. ຕົວຢ່າງ ເຈົ້າຄິດວ່າ ອໍ ມື້ນີ້ລົດຕ້ອງຕິດແຫຼະ ຕ້ອງລຳບາກ ຕ້ອງເຈີເຫດການ ຕ້ອງເຈີນັ້ນ ເຈົ້າກໍຈະແບບ ເຂົ້າໃຈບໍ່? ເຈົ້າກໍຈະໜ້າຫຍຸ້ງ ແບບ ກໍຈະເປັນແບບນັ້ນຕະຫຼອດ. ເພາະສະນັ້ນ ຖ້າເຮົາຄິດ ໂອເຄ ໃຫ້ອາລົມດີ ເບີກບານວັນຊື່ນ. ສະບາຍດີອານັນ ນ້ອງສາວ ວັນນີ້ຂາຍຂອງມືສອງເດີ ໃຜສົນໃຈໄປພົວພັນຊື້ນຳລາວເດີ ຂາຍຂອງມືສອງເນາະ. ຖ້າວ່າເຮົາອາລົມດີ ຍິ້ມແຍ້ມແຈ່ມໃສນະ ແຕ່ລະມື້ຂອງເຮົາກໍຈະດີ. ເພາະສະນັ້ນ ອັນນີ້ແມ່ນ mindset ຄວາມຄິດທຳອິດເນາະ ໃຫ້ເຮົາມີ mindset ທີ່ດີ ຍິ້ມແຍ້ມແຈ່ມໃສ. ເວລາເຮົາຍິ້ມແຍ້ມແຈ່ມໃສ ເຮົາອາລົມດີ ແລ້ວກໍຈະເຮັດໃຫ້ທຸກຢ່າງດີໆໄປ. ອັນນັ້ນແມ່ນວິທີທີໜຶ່ງ ກໍຄື active. ເຂົ້າໃຈບໍ່? ຖ້າວ່າເຂົ້າໃຈໃຫ້ຂຽນ active ມາ. ສຳລັບຄົນທີ່ເບິ່ງຢູ່ໃນຢູ່ນີ້ເນາະ ໃຫ້ຂຽນຄຳວ່າ active ມາ active ແລ້ວກໍຂຽນ ຈະເຂົ້າໃຈແບບໃດທີ່ຂ້ອຍອະທິບາຍແບບມາ ໃຫ້ຂຽນອອກມາໂລດເນາະ. ໜາວບໍ່? ເຈົ້າ ໜາວ ໜາວ ໜາວເນາະ ແຕ່ວ່າກໍໂອເຄ ອົບອຸ່ນທີ່ວ່າທຸກຄົນມານັ່ງເບິ່ງຂ້າພະເຈົ້າຢູ່ນີ້ເນາະ ໄລຟ໌ສົດຢູ່ໃນນີ້. ຂອບໃຈທຸກໆຄົນ ກໍ ໄດ້ຮັບພະລັງຈາກທຸກຄົນມາ ກໍຮູ້ສຶກອົບອຸ່ນດີໃຈເນາະ. ໂອເຄ ຂໍ້ໜຶ່ງເຂົ້າໃຈບໍ່? ຖ້າວ່າທຸກຄົນເຂົ້າໃຈແບບໃດ ໃຫ້ຂຽນເຂົ້າມາເນາະ. ສ່ຳທີ່ເວົ້າໄປແມ່ນ active ຄິດແບບໃດໄດ້ແບບນັ້ນ. Right ແມ່ນລະ ຄິດແບບໃດແບບນັ້ນ ຄືແສງພອນລາວເວົ້າເນາະ. ຖ້າວ່າເຈົ້າຕື່ນຂຶ້ນມາທຳອິດຫັ້ນນະ ເຈົ້າຄິດແບບວ່າ ແບບຂ້ອຍຕ້ອງເຈີບັນຫາ ແບບຕ້ອງລົດຕິດ ຕ້ອງຝົນຕົກ ແບບຕ້ອງຖືກເຈົ້ານາຍຮ້າຍ ຕ້ອງອັນນັ້ນນີ້ ເຈົ້າກໍຈະເປັນແບບນັ້ນເບິດໃນມື້ນັ້ນໂລດ ຈະເຮັດວຽກບໍ່ໄດ້. ແຕ່ວ່າເຈົ້າຕື່ນຂຶ້ນມາດ້ວຍອາລົມທີ່ດີເນາະ ດ້ວຍ mindset ຄວາມຄິດທີ່ດີນະ ໃນມື້ນັ້ນມັນກໍຈະຄ່ອຍດີໄປເນາະ. ຈັນທະພອນ ເຈົ້າ ສະບາຍດີເນາະ ສະບາຍດີນ້ອງຊາຍຢູ່ອັດຕະປື. ຜູ້ນີ້ກໍຂາຍສິນຄ້າຫຼາຍ ຜູ້ນີ້ກໍເກັ່ງເນາະ. ຫວັງວ່າຈະໄດ້ເຈີກັນເນາະ ຈະໄປເຈີກັນຢູ່ວຽງຈັນເນາະ ຫຼືວ່າຢູ່ປາກເຊ. ໂອເຄ ຂໍ້ໜຶ່ງເຂົ້າໃຈບໍ່? ຄັນວ່າໃຜຂໍ້ໜຶ່ງເນາະ ເຂົ້າໃຈ ໃຫ້ພິມເລກ 1 ມາເລີຍ ພິມເລກ 1 ມາ ພິມເລກ 1 ສຳລັບໃຜທີ່ວ່າເຂົ້າໃຈຢູ່ໃນນີ້ ກໍຄືຄວາມໝາຍຄຳວ່າ active ເນາະ. Active ຢູ່ນີ້ແມ່ນ active ຕົວເອງກັບ active ຄວາມຄິດ. ພິມມາເລີຍ ພິມມາເລີຍ ພິມມາເລີຍ. ຄັນພິມມາເລກ 1 ມາແລ້ວ ຈຶ່ງຈະໄປຂໍ້ສອງຕໍ່ເນາະ. ຂໍໂທດນຳທຸກໆຄົນຫຼາຍໆເນາະ ບາງເລື່ອງນີ້ທີ່ແບບວ່າເນັດມີບັນຫາ ກໍເລີຍແບບເອົາໄປເນາະ. SK ຈົວທອງ ວັດໂພໄຊສີລາມເນາະ ແສງພອນ 1111. ໂອເຄ ເອົາ ຂອບໃຈຫຼາຍໆ ຂອບໃຈທຸກໆຄົນເນາະ. ສຳລັບຂໍ້ໜຶ່ງເນາະ ແມ່ນ active ແມ່ນລະ active. ພະຍາຍາມ ຂ້າພະເຈົ້າເວົ້າໃນນີ້ ພະຍາຍາມຢາກໃຫ້ທຸກຄົນໃຊ້ພາສາອັງກິດຫຼາຍ ເພາະວ່າພາສາອັງກິດມັນຈະແບບ ເຂົ້າໃຈບໍ່? ເວລາທີ່ເຮົາແປ ບາງຄັ້ງມັນຈະບໍ່ໄດ້ຄວາມໝາຍ ບໍ່ໄດ້ feeling ບໍ່ໄດ້ meaning ຂອງມັນ. ແຕ່ວ່າຖ້າວ່າເຮົາເວົ້າພາສາອັງກິດອອກໄປເລີຍນະ ມັນຈະເປັນແບບນີ້ເລີຍ ມັນຈະເຂົ້າໃຈງ່າຍ ຄືຄຳວ່າ active ໃນນີ້ເນາະ ມັນຈະເຂົ້າໃຈງ່າຍເລີຍ. ຖ້າວ່າບໍ່ເຂົ້າໃຈກັນວ່າຊິແປຄວາມລາວວ່າຈັ່ງໃດ active ການເຄື່ອນໄຫວບໍ່ ຫຼືວ່າເປັນຢ່າງນີ້ ມັນກໍບໍ່ matching ຫັ້ນນະ. ແຕ່ຖ້າວ່າເວົ້າຄຳວ່າ active ແລ້ວມັນຈະໄດ້ feeling ໄດ້ຄວາມໝາຍມາໂລດເນາະ. ເພາະສະນັ້ນຂໍ້ໜຶ່ງໃຫ້ທຸກຄົນ active active ກໍຄື body ຕົວຕົນຂອງຕົນເອງ ແລ້ວກໍທີສອງ your mindset ໃຫ້ active ຄືກັນເນາະ ຂໍ້ໜຶ່ງ. ອັນນີ້ສຳລັບຂໍ້ສອງເນາະ ຂໍ້ສອງແມ່ນວ່າ ເຮົາຕ້ອງມີຫຍັງ? ເຮົາຕ້ອງມີ purpose ມີຈຸດໝາຍ. ຫຼັງຈາກທີ່ວ່າຮ່າງກາຍພ້ອມ ຈິດໃຈພ້ອມເນາະ ຕໍ່ມາແມ່ນຕ້ອງຫຍັງ? ຕ້ອງມີຈຸດໝາຍ purpose ເນາະ purpose ມີຈຸດໝາຍວ່າ ໂອເຄ ຈຸດໝາຍໃນຊີວິດຂອງເຈົ້າລະ ເຈົ້າຢາກເຮັດຫຍັງ ເຈົ້າຢາກເປັນຫຍັງ? ເພາະວ່າເຄີຍເວົ້າຕະຫຼອດວ່າບາງຄົນເນາະ ຄືແບບຊິຮຽນຈົບຈັ່ງຊີ້ເນາະ ກໍບໍ່ຮູ້ວ່າ ໂອເຄ ຕົວເອງຊິມັກຫຍັງ ຕົວເອງຊິເຮັດຫຍັງ ຕົວເອງຢາກຈະເປັນຫຍັງກັນແທ້ ຍັງບໍ່ຮູ້ຊ້ຳເນາະ. ເພາະສະນັ້ນ ຕົວນີ້ຕ້ອງຫາໃຫ້ຕົວເອງໃຫ້ມັນເຈີວ່າ ໃຫ້ມັນພົບ ແລ້ວກໍວ່າເອົາຕົວເອງມັກຫຍັງ. ເວລາທີ່ເຮົາມັກ ເຮົາຮູ້ໃນສິ່ງນັ້ນແລ້ວ ໃຫ້ເຮົາ ຕໍ່ໄປເນາະ ໃຫ້ເຮົາໂຟກັສ ໂຟກັສເຮັດໃນສິ່ງທີ່ເຮົາມັກ purpose ຢູ່ໃນຫັ້ນເນາະ. ຄວາມໝາຍວ່າຈຸດໝາຍໃນນີ້ເນາະ ຈຸດໝາຍ ຫຼືວ່າເອີ້ນວ່າແຜນອີ່ຫຍັງຕ່າງໆຂອງເຮົານະ ໃຫ້ມັນມີເນາະ ໃຫ້ມັນມີຕົວເອງວ່າ ໂອເຄ ຕ້ອງເຮັດຫຍັງ. ຄືຢ່າງໃນໜຶ່ງມື້ຂອງເຈົ້າເນາະ ຈະລອງເບິ່ງວ່າ ໂອເຄ ແຜນເຈົ້າຊິເຮັດຫຍັງ ຈຸດໝາຍປາຍທາງເຈົ້າຊິເຮັດຫຍັງ. ຕົວຢ່າງໃນໜຶ່ງມື້ຕອນເຊົ້າເນາະ ໂອເຄ ຂ້ອຍຈະໄປອອກກຳລັງກາຍ ຕອນແລງເນາະ ຈະໄປພົບໝູ່ ຫຼືວ່າເຮັດຕອນຄ່ຳຈະອ່ານໜັງສື ອັນນັ້ນເປັນເອີ້ນວ່າ short plan. ແຕ່ວ່າ long plan ເດ ໃນຈຸດໝາຍຂອງເຈົ້າເນາະ ແມ່ນອີ່ຫຍັງ? ຊີວິດເຈົ້າເກີດມາເພື່ອຫຍັງ? ເຈົ້າຢາກເຮັດຫຍັງ? ເຈົ້າຢາກເປັນຫຍັງກັນແທ້? ເຈົ້າຕ້ອງມີຈຸດໝາຍ ເພາະວ່າຖ້າວ່າຄົນເຮົາມັນມີຈຸດໝາຍນະ ເຮົາຈຶ່ງຈະຮູ້ຂັບເຄື່ອນຕົນເອງໄປໄດ້. ແລະຖ້າເຈົ້າບໍ່ມີຈຸດໝາຍນະ ເຈົ້າກໍວົນໄປວົນມາຄືກັນກັບຄົນຂີ່ລົດຫັ້ນແຫຼະ ເຈົ້າບໍ່ຮູ້ວ່າ ໂອເຄ ຊິຂີ່ລົດໄປໃສ ໄປຮອດໃສກັນແທ້ເນາະ. ເພາະສະນັ້ນ ຂໍ້ທີສອງທີ່ຈະບອກຄືຕ້ອງມີ purpose ມີຈຸດໝາຍໃນຊີວິດຂອງຕົນເອງ. ເວລາທີ່ມີຈຸດໝາຍແລ້ວໃຫ້ໂຟກັສ ໂຟກັສ it just do it ເນາະ ເຮັດໃນສິ່ງທີ່ເຈົ້າມັກ ເຮັດໃນສິ່ງທີ່ເຈົ້າມັກ ເຮັດດ້ວຍ passion ເຮັດມັນທຸກສິ່ງທຸກຢ່າງ. ນັ້ນແມ່ນເອີ້ນວ່າຂໍ້ສອງເນາະ. ເວລາຮ່າງກາຍ active ແລ້ວ ຕໍ່ມາຕ້ອງມີຈຸດໝາຍ purpose ວ່າຢາກຈະເຮັດຫຍັງ ຢາກຈະເປັນຫຍັງເນາະ. ໂອເຄ ສະບາຍດີສົມພອນເນາະ ສະບາຍດີລຳແກ້ວ ເຂົ້າມາແລ້ວໃຫ້ທັກທາຍສະບາຍດີກັນແດ່ເນາະ. ໃຜເຂົ້າມາແລ້ວໃຫ້ທັກທາຍສະບາຍດີກັນແດ່ເດີ. ມັນເປັນກົດສຳລັບໃຜທີ່ວ່າມາເບິ່ງໄລຟ໌ໃນນີ້ແຫຼະ ຢ່າງໜ້ອຍເຂົ້າມາແລ້ວກະຕ້ອງຂຽນຄຳວ່າສະບາຍດີ ທັກທາຍກັນແດ່ ເພື່ອເປັນຫຍັງ? ເພື່ອເປັນການເອີ້ນວ່າ connection ແລ້ວກະການສົ່ງ gift connect ໃຫ້ແກ່ກັນເນາະ. ເພາະວ່າຖ້າວ່າມີການ connection ຂ້າພະເຈົ້າກໍຈະໄດ້ແບ່ງປັນຄວາມຮູ້ໃຫ້ຫຼາຍໆຂຶ້ນ. ອັນນີ້ເນາະ ແມ່ນວ່າ ຂໍເວົ້າກ່ອນ ແມ່ນຫ້າວິທີນີ້ແມ່ນເອົາມາຈາກການໄລຟ໌ສົດຂອງອາຈານທີ່ລາວໄປຮຽນຈາກຄອສຂອງ Tony Robbins ເນາະ ເອີ້ນວ່ານັກ speaker ເນາະ ນັກສຳມະນາອັນດັບໜຶ່ງຂອງໂລກເລີຍ. ບໍ່ມີໃຜທໍ່. ປັດຈຸບັນນີ້ຖ້າເຈົ້າໄປເສີດໂລດເນາະ NLP ເນາະ Anthony Robbins ນີ້ແຫຼະ. ສຳລັບປຶ້ມສອງຫົວນີ້ເປັນຂອງລາວເບິດ. ມື້ນີ້ກໍຈະລົງທຶນໄປຊື້ເນາະ. ປຶ້ມສອງຫົວນີ້ແມ່ນຂອງ Anthony Robbins ເນາະ. ສຸດຍອດ ສຸດຍອດ ນຳເບີໜຶ່ງຂອງໂລກເລີຍ ແບບບໍ່ມີໃຜທໍ່. ເນາະ ເກັ່ງທີ່ສຸດ. ສະບາຍດີພອນສະຫວັນ ອາແຊະເນາະ ສະບາຍດີອາຈານ ໂດຍ ສະບາຍດີເນາະ. ພອນສະຫວັນນີ້ຢູ່ແຂວງໃດເນາະ? ມື້ໃດອາຈານຊິກັບເມືອງລາວ? ອາທິດໜ້າຈະກັບເນາະ ອາທິດໜ້າຈະກັບ ແລ້ວກະກຳລັງເຮັດໂປຣເຈັກໜຶ່ງ ກໍຄືຈະໄປສຳມະນາເນາະ ເປີດສຳມະນາກ່ຽວກັບການສອນເຟສບຸກ ແລ້ວກໍກ່ຽວກັບວິດີໂອເຊລລິງເນາະ ໃຫ້ກັບຄົນລາວເຮົາ ໂດຍສະເພາະກໍຈະໄປຈັດຢູ່ນະຄອນຫຼວງວຽງຈັນເນາະ ເພາະວ່າໃນທີ່ນີ້ກຳລັງຫາສະຖານທີ່ຢູ່ເນາະ ກຳລັງໃຫ້ທີມງານຢູ່ທາງ ສປປ ລາວເຮົາ ກຳລັງເອີ້ນວ່າຫາສະຖານທີ່ຢູ່ ຄິດວ່າໜ້າຈະໄດ້ຄຳຕອບໃນໄວນີ້ ແລ້ວກະສຳລັບໃຜທີ່ວ່າຢາກຈະພັດທະນາຕົວເອງເນາະ ກໍໄປເຈີກັນຢູ່ທີ່ນະຄອນຫຼວງວຽງຈັນເນາະ ແຕ່ວ່າຢູ່ຕ່າງແຂວງ ແຂວງຫຼວງນ້ຳທາເດີອາຈານ. ເຈົ້າ ຍິນດີ ຍິນດີທີ່ໄດ້ຮູ້ຈັກເດີ ຮັກແພງກັນເດີ ມີຫຍັງກໍໃຫ້ຮັກແພງກັນເນາະ. ສຳລັບຢູ່ຕ່າງແຂວງນີ້ຍັງບໍ່ທັນມີແຜນ ແຕ່ວ່າອາດຈະມີແຜນຢູ່ສະຫວັນນະເຂດ ແລ້ວກໍຢູ່ປາກເຊ ແຕ່ວ່າລາຍລະອຽດຍັງບໍ່ທັນໄດ້ລົງດີເທວເທື່ອເນາະ. ເພາະວ່າຄິດວ່າຢາກຈະແບບ ກໍໄປສຶກສາມາຫຼາຍ ຄິດວ່າໃນຍຸກນີ້ແມ່ນຍຸກອອນລາຍ ຄືເຮົາຮູ້ຈັກກັນແມ່ນຫຍັງ ກໍຍ້ອນວ່າອອນລາຍ. ເພາະສະນັ້ນເນາະ ຖ້າວ່າປະເທດເຮົາມັນຈະຄືກັນກັບປະເທດຫວຽດນາມ ຫຼື ປະເທດໄທໃນ 5 ປີກ່ອນ ເຂົາເຈົ້າກໍເປັນແບບນີ້. ເພາະສະນັ້ນ ຖ້າວ່າຄົນເບິ່ງຢູ່ໃນໄລຟ໌ຊີ້ນະ ຫາກຮູ້ເຕັກນິກ ຮູ້ຈັກການເຮັດທຸລະກິດເນາະ ໃນຍຸກອອນລາຍນະ ເຮົາຈະສາມາດປະສົບຜົນສຳເລັດໄດ້ໄວ ເພາະວ່າຄົນຫວຽດນາມເຂົາເຈົ້າກໍບອກຕະຫຼອດວ່າ ໂອເຄ ປະເທດລາວກໍຄືກັນກັບປະເທດເຂົາເຈົ້າ 5 ປີກ່ອນ ປະເທດເຂົາເຈົ້າ 5 ປີກ່ອນເປັນແບບໃດ. ເພາະສະນັ້ນ ຈະໄປແບ່ງປັນໃຫ້ກັບທຸກໆຄົນຢູ່ໃນ ສປປ ລາວ ເຮົາໄດ້ຮ່ຳຮຽນນຳກັນເນາະ. ບໍລິຄຳໄຊ ໂດຍ ຍິນດີທີ່ໄດ້ຮູ້ຈັກເນາະ ມີໂອກາດແລ້ວໄປເຈີກັນເນາະ. ເພາະສະນັ້ນ ໂອເຄ ມານີ້ຂໍ້ 2 ຂໍ້ 2 ເວົ້າໄປແລ້ວເນາະ. ມານີ້ພ້ອມແລ້ວບໍ່? ພ້ອມທີ່ຂໍ້ 2 ລອງພິມມາດູ ເຂົ້າໃຈຢູ່ບໍ່? ຂໍ້ 2 ອາຈານເວົ້າອີ່ຫຍັງກັນແດ່ເນາະ? ໂຄຊເວົ້າອີ່ຫຍັງກັນແດ່ສຳລັບຂໍ້ 2 ຫັ້ນນະເນາະ? ຂໍ້ 2 ໄດ້ເວົ້າແມ່ນຫຍັງ? ພິມມາແດ່ ສຳລັບຄົນທີ່ເບິ່ງຢູ່ໃນນີ້ເນາະ ໃຫ້ຄອນເນັກກັນມາແດ່ ມີແຜນຢູ່ແທ່ງຫົວບໍ່ອາຈານ? ອໍ ແທ່ງຫົວຫວາ? ແທ່ງຫົວນີ້ຍັງບໍ່ທັນມີເນາະ ແຕ່ວ່າເຄີຍສອນ ແມ່ນເຄີຍສອນຢູ່ນະຄອນຫຼວງຮ່າໂນ້ຍ ເຄີຍສອນຢູ່ເນາະ ສອນໃຫ້ສຳລັບຄົນຫວຽດກໍຂຶ້ນຄອສຊ່ວຍອາຈານລາວ ເພາະວ່າຢູ່ທີ່ນະຄອນຫຼວງຮ່າໂນ້ຍຂຶ້ນ ແຕ່ວ່າຕ່າງແຂວງຢູ່ຫວຽດກໍບໍ່ທັນໄດ້ເຄີຍໄປເນາະ. ກຳລັງສຶກສາຢູ່ນະຄອນຫຼວງ ຢາກພົບອາຈານຫຼາຍໆ ຂອບໃຈ ເອົາຄວາມຮູ້ດີໆມາແບ່ງປັນໃຫ້ກັບຕະຫຼອດ. ໂດຍ ຍິນດີ ຍິນດີ ຍິນດີເນາະ ຖ້າມີແຜນແຈ້ງໄວໆເດີອ້າຍ ບາງທີມີໂອກາດໄດ້ໄປຮ່ວມນຳ. ໂດຍ ຍິນດີເນາະ ມີຫຍັງໃຫ້ທຸກຄົນເບິ່ງຢູ່ໃນນີ້ ໃຫ້ຕິດຕາມເຟສບຸກຂອງຂ້າພະເຈົ້າເນາະ. ເພາະວ່າຮູ້ສຶກວ່າຂ້າພະເຈົ້າເປັນຄົນໜຶ່ງເນາະ ປັດຈຸບັນນີ້ເວົ້າຕົງໆວ່າກະ ຄັນວ່າຮຽນສູງບໍ່ ກະຮຽນສູງເນາະ ກຳລັງຮຽນລະດັບປະລິນຍາເອກ ຫຼືວ່າດັອກເຕີຢູ່ນະ ແຕ່ວ່າຮຽນທາງດ້ານໄອທີເນາະ ແຕ່ວ່າຮຽນໄອທີຢູ່ ແຕ່ວ່າຢາກຈະເອົາຄວາມຮູ້ທີ່ວ່າໄດ້ໄປສຶກສາມາຫຼາຍໆ ຢາກເອົາລະບົບການສຶກສາໃໝ່ໆເນາະ ຢູ່ປະເທດໄທ ຢູ່ປະເທດຫວຽດນາມນະ ໄປສອນໃຫ້ຄົນລາວເຮົາ ເພາະຮູ້ສຶກວ່າຄົນລາວເຮົາຫັ້ນ ເອີ້ນວ່າການແບບ keep going ຂອງເຮົານະ ການແບບກະໂດດຂ້າມຂອງເຮົານະ ຖ້າໄປທຽບໃສ່ເພື່ອນບ້ານເຮົາ ເຮົາມັນຍັງແບບ ເຮົາຍັງຊັກຊ້າຫຼາຍ. ເພາະສະນັ້ນເນາະ ຮູ້ສຶກວ່າຂ້າພະເຈົ້າກໍເປັນຜູ້ໜຶ່ງທີ່ໄດ້ໄປສຶກສາຫຼາຍ ແລ້ວກໍເລີຍຄິດວ່າຢາກຈະເອົາຄວາມຮູ້ດີໆຕົວນີ້ນະ ໄປແບ່ງປັນໃຫ້ກັບຄົນລາວເຮົາ ໂດຍສະເພາະແບບວ່າ ຢາກໃຫ້ຄົນລາວເຮົາມີຄວາມຄິດ ມີ mindset ໃໝ່ເນາະ ຕ້ອງມີເປົ້າໝາຍໃນແຕ່ລະມື້. ແມ່ນແຫຼະເນາະ ແສງພອນຕ້ອງມີເປົ້າໝາຍໃນແຕ່ລະມື້ວ່າ ໂອເຄ ມື້ໜຶ່ງວ່າໄວ້ພັກຮຽນຊິໄປຢາມ ໂດຍເຮົາຕ້ອງມີເປົ້າໝາຍໃນມື້ໜຶ່ງວ່າເຮົາຢາກຈະເຮັດຫຍັງ ບໍ່ແມ່ນຄວາມໝາຍວ່າໃຊ້ຊີວິດໄປເລີຍເນາະ ວ່າຕອນເຊົ້າຕອນແລງ ຄ້າຍໆຄືເປັນ short plan ກໍຄືວ່າ ຄືຄວາມໝາຍວ່າໃນມື້ໜຶ່ງຂອງເຮົານີ້ ເຮົາເຮັດໃຫ້ດີທີ່ສຸດ. ຖ້າວ່າເຮົາເຮັດດີໃນມື້ນີ້ແລ້ວ ມື້ອະນາຄົດມັນກໍຈະດີ. ເພາະສະນັ້ນໃນມື້ນີ້ໃຫ້ວ່າເຮົາມີແຜນ ແລ້ວເຮັດໃຫ້ມັນເຕັມທີ່ເນາະ ສຳລັບຂໍ້ 2. ໂອເຄ ບາດນີ້ສຳລັບຂໍ້ 3 ຂໍ້ 3 ເນາະ ສຳລັບຂໍ້ 3 ຂໍ້ 3 ເຂົາເຈົ້າເວົ້າວ່າ ຫຼັງຈາກທີ່ວ່າໜຶ່ງແມ່ນ active ສອງແມ່ນ purpose ສາມແມ່ນຫຍັງ? ສາມແມ່ນຕ້ອງແມ່ນຫຍັງ? ຕ້ອງ promise. Promise ແມ່ນຫຍັງ? Promise ກໍຄືຕ້ອງມີການສັນຍາກັບຕົວເອງເນາະ. ໂອເຄ ມີແຜນແລ້ວກໍຕ້ອງສັນຍາວ່າຈະເຮັດ ສັນຍາວ່າ ໂອເຄ ທີ່ຈະເຮັດວຽກນັ້ນ ຫຼືສິ່ງທີ່ເຮົາຕັດສິນໃຈໄປ ຕ້ອງພະຍາຍາມ ຕ້ອງສັນຍາ ຕ້ອງເຮັດ. ສັນຍາແມ່ນຫຍັງ? ສັນຍານີ້ເປັນສິ່ງທີ່ສຳຄັນທີ່ສຸດ ເພາະວ່າມີຫຼາຍຄົນເນາະ ເຄີຍເວົ້າໄປແຕ່ປາກ ເວົ້າໄປພຽງແຕ່ລົມປາກຊື່ໆ. ຂ້າພະເຈົ້າເຄີຍເຫັນ ໂດຍສະເພາະເອື້ອຍນ້ອງຜູ້ຍິງເນາະ ມັກເວົ້າວ່າ ແບບ ຊິລົດນ້ຳໜັກຈັ່ງຊີ້ເນາະ ຊິບໍ່ກິນອັນນັ້ນອັນນີ້ຈັ່ງຊີ້ ສຸດທ້າຍມາກໍເຮັດໄດ້ສອງສາມມື້. ເຄີຍເວົ້າ ສັນຍາກັບຕົວເອງຈັ່ງຊັ້ນຈັ່ງຊີ້ ແລ້ວຊິລົດນ້ຳໜັກເພື່ອຈັ່ງຊັ້ນຈັ່ງຊີ້ ແລ້ວສຸດທ້າຍມາກໍຄືເກົ່າ. ແລະ ບາດນີ້ສຳລັບຫຼາຍໆຄົນມັກເຄີຍເປັນບໍ່ຢູ່ໃນນີ້? ບາງຄົນແບບວ່າ ແບບວ່າເຄີຍສັນຍາຕົວເອງວ່າຊິອອກກຳລັງກາຍ ແລ້ວຕັ້ງໂມງປຸກໄວ້ເນາະ ຕັ້ງໂມງປຸກແຕ່ເຊົ້າໆໄວ້ ຕິກໆ ຊິວ່າ 6 ໂມງຈັ່ງຊີ້ເນາະ. ໂອເຄ ຮອດ 6 ໂມງປຶບ ຕິງໆ ເອົາກົດມ້ຽນ ເອົາ ຂໍອີກເວລາຈັກ 5 ນາທີກ່ອນ ຂໍນອນຕໍ່ອີກ 5 ນາທີ. ຄາວໜຶ່ງ ຕິງໆ 5 ນາທີມາແລ້ວກໍ ຂໍອີກ 10 ນາທີ. ເຄີຍເປັນບໍ່ ໃຜຢູ່ໃນນີ້? ນີ້ແຫຼະ ຍ້ອນວ່າເຈົ້າຫັ້ນນະ ເຈົ້າບໍ່ເຄີຍສັນຍາກັບຕົວເອງ. ຖ້າວ່າເຈົ້າສັນຍາກັບຕົວເອງຫັ້ນນະ ເຈົ້າຕ້ອງເຮັດໃຫ້ມັນໄດ້ເນາະ. ເພາະວ່າສິ່ງທີ່ສຳຄັນເດີ ເອີ້ນວ່າການສັນຍາກັບຕົວເອງ. ເພາະສະນັ້ນ ອ້າຍນ້ອງເຮົາຄືກັນເນາະ ບໍ່ແມ່ນຊິໄປສັນຍາກັບເຂົາເຈົ້າໂລໆເລໆ ໂດຍສະເພາະໃຜມີຊູ້ມີແຟນເນາະ ໄປລົມກັບເຂົາເຈົ້າ ໄປສັນຍາອີ່ຫຍັງກັບເຂົາເຈົ້າ ລະວັງເນາະ. ເພາະວ່າຄຳສັນຍາຂອງເຮົາ ມັນຈະບົ່ງບອກເຖິງຕົວເຮົາເອງຫັ້ນນະ. ຖ້າວ່າເຮົາເວົ້າໄປເນາະ ໂດຍທີ່ວ່າເຮົາໄປສັນຍາກັບຄົນອື່ນແບບຫຼິ້ນໆຫັ້ນນະ ມື້ໜຶ່ງມັນກໍຈະມີຄົນອື່ນມາຫຼິ້ນໆກັບເຮົາຄືກັນ. ເພາະສະນັ້ນເນາະ ກ່ອນຈະເອີ່ຍຫຍັງໄປ ກ່ອນຈະສັນຍາ ກ່ອນຈະເອີ່ຍປາກອີ່ຫຍັງກັບໄປ ໃຫ້ຄຳສັນຍາຂອງເຮົາມັນມີສິ່ງທີ່ສັກສິດ. ຂ້າພະເຈົ້າເຄີຍເວົ້າກັບຄົນອື່ນວ່າ ໂອເຄ ກ່ອນຈະແບບ promise ສັນຍາກັບຄົນອື່ນຫັ້ນນະ ຕ້ອງໝັ້ນໃຈກ່ອນເອງຈຶ່ງຈະເວົ້າໄປ ບໍ່ແມ່ນຈະຊິໄປແບບສັນຍາແບບສຸ່ມສີ່ສຸ່ມຫ້າ ສັນຍາມົ້ວໆ ຈັ່ງຊີ້ຫຍັງຫັ້ນນະ. ຂໍລົບກວນຖາມແດ່ ຄຳຖາມນີ້ໄດ້ບໍ່ອາຈານ? ຍິນດີເນາະ ຖາມມາເລີຍ ຖາມມາເລີຍ. ແລ້ວວ່າຄັນຕອບໄດ້ຢູ່ໃນໄລຟ໌ກໍຈະຕອບໃຫ້ເລີຍ ແຕ່ວ່າຄັນຕອບບໍ່ໄດ້ກໍຈະຂໍຕິດໜີ້ມ້ຽນເນາະ ເອົາໄວ້ຊິໄປອິນບັອກໃຫ້ນຳຫຼັງເນາະ. ໂອເຄ ຫຼືວ່າໃຜມີຄຳຖາມກ່ຽວກັບ ເອີ້ນວ່າ ກຳລັງຂາຍສິນຄ້າ ຢາກເຮັດທຸລະກິດອອນລາຍບໍ່ ຢາກເຮັດເວັບໄຊບໍ່ ຢາກເຮັດແອັບ ຫຼືເຮັດນັ້ນເຮັດນີ້ເນາະ ກະ leave ເອີ້ນວ່າຂໍ້ມູນຂອງເຈົ້າໄວ້ເນາະ ແລ້ວບັດລະມີໂອກາດໄດ້ຊິຕອບໃຫ້ ຫຼືມີຫຍັງເນາະ. ແຕ່ວ່າສຳລັບມື້ນີ້ທີ່ວ່າລົມກັນແມ່ນວ່າ ເອີ້ນວ່າ ເຄີຍເປັນຕັ້ງໂມງ 5 ໂມງ ຕື່ນ 7 ໂມງ ເຫັນບໍ່? ເປັນແມ່ນບໍ່? ນີ້ແຫຼະ ກໍຍ້ອນວ່າເຮົາບໍ່ເຄີຍສັນຍາກັບຕົວເອງ ມີແຕ່ຄິດ. ເພາະສະນັ້ນ ຕໍ່ໄປຄັນວ່າເຮົາສັນຍາກັບຕົວເອງ ຕ້ອງເຮັດໃຫ້ມັນໄດ້. ເພາະເຂົາເຈົ້າເວົ້າ ມີຄຳໜຶ່ງ ຂ້າພະເຈົ້າ ອາຈານມັກທີ່ສຸດ ເຂົາເຈົ້າເວົ້າວ່າ ວິທີເນາະ ວິທີທີ່ເຈົ້າເຮັດວຽກໃດວຽກໜຶ່ງ ມັນກໍແມ່ນເປັນວິທີທີ່ເຈົ້າເຮັດທຸກໆວຽກ. ຈົດຄຳເວົ້າໂຕນີ້ໄວ້ເດີ. ວິທີເນາະ ວິທີການທີ່ເຈົ້າເຮັດວຽກໃດວຽກໜຶ່ງ ມັນກໍແມ່ນວິທີທີ່ເຈົ້າເຮັດທຸກໆວຽກນັ້ນເອງ. ຖ້າເຈົ້າເຮັດວຽກນີ້ ເຈົ້າເປັນຄົນແບບນີ້ ເຈົ້າເປັນຄົນບໍ່ຕົງເວລາເນາະ ເຈົ້າເປັນຄົນແບບ ຄືເຈົ້າເວົ້າແຫຼະ ປຸກຕັ້ງ 5 ໂມງ ປຸກ 7 ໂມງຕຸກ ເຈົ້າວຽກອື່ນເຈົ້າກໍຄືກັນ ເຈົ້າກໍຊິຍືດມາຄືກັນ. ເພາະສະນັ້ນ ເຮົາຕ້ອງຝຶກຕົວເອງເນາະ. ເຮົາບໍ່ມີທຶນຊີວິດ ເຮົາບໍລິຫານແນວໃດ? ເຈົ້າບໍ່ມີທຶນບໍລິຫານຊີວິດ ເຈົ້າຈະໄປຄິດຈັ່ງຊັ້ນນີ້ເດ້ ເຈົ້າກໍມີນີ້ເດ້ ເຈົ້າມີຫົວເດ້ ເຈົ້າມີໄອເດຍນີ້ເດ້. ນີ້ແຫຼະ ມີຫຼາຍຄົນເຄີຍເວົ້າວ່າ ແບບ ຂໍຕັດຄວາມໜ້ອຍໜຶ່ງເນາະ ຂໍຕອບຄຳຖາມຂອງນ້ອງຊາຍໜຶ່ງນີ້ນະ. ຫຼາຍຄົນມັກເວົ້າວ່າ ແບບເຮົາເກີດມາບໍ່ໄດ້ລວຍເນາະ ເຮົາເກີດມາບໍ່ໄດ້ຄືຄົນອື່ນຈັ່ງຊີ້ ເຮົາເກີດມາໜ້າຕາບໍ່ໄດ້ດີຈັ່ງຊີ້ ອີ່ຫຍັງຫັ້ນນະ ຕົ້ນທຶນຂອງເຮົາບໍ່ສູງຄືຄົນອື່ນ ບໍ່ຕ້ອງໄປຄິດ. ຖ້າເຈົ້າຄິດຈັ່ງຊັ້ນຫັ້ນນະ ຕົ້ນທຶນຂອງເຈົ້າແມ່ນຫຍັງນີ້ເດ້ ເຈົ້າກໍມີຄວາມຄິດ ມີໄອເດຍນີ້ເດ້ ເອົາໄອເດຍເຈົ້ານີ້ເດ້ໄປຂາຍເນາະ. ເຈົ້າມີສະໝອງຕົວະ ເຈົ້າມີຄວາມຄິດຕົວະເນາະ. ບິວ ເກດ ບິວ ເກດເນາະ ມະຫາເສດຖີຂອງໂລກ ລາວໄດ້ເວົ້າວ່າຈັ່ງຊີ້ເນາະ ຖ້າວ່າເຈົ້າເກີດມາເປັນຄົນທຸກຫັ້ນນະ ມັນບໍ່ໄດ້ແມ່ນຄວາມຜິດຂອງເຈົ້າເລີຍ ເພາະທຸກຄົນເລືອກເກີດມາບໍ່ໄດ້. ແຕ່ຖ້າວ່າວັນໜຶ່ງຫັ້ນນະ ທີ່ວ່າເຈົ້າຕ້ອງຕາຍໄປນະ ທັງໆທີ່ເຈົ້າຍັງເປັນຄົນທຸກຢູ່ ມັນເປັນຄວາມຜິດຂອງເຈົ້າ. ເຈົ້າບໍ່ເລືອກເອງເຈົ້າ ເຈົ້າບໍ່ແອັກຊັນ ເຈົ້າບໍ່ເຮັດເອງເຈົ້າ ມັນເປັນຄວາມຜິດຂອງເຈົ້າ. ທຸກຄົນຊ່ວຍເຈົ້າບໍ່ໄດ້ ເພາະເຈົ້າເອງບໍ່ຮັບຜິດຊອບຊີວິດຂອງເຈົ້າເອງ. ເຂົ້າໃຈບໍ່ສິ່ງທີ່ເວົ້ານີ້? ແຕ່ເຈົ້າຈະມາໄປຕິຄົນອື່ນວ່າ ຂ້ອຍບໍ່ມີເງິນ ຂ້ອຍບໍ່ມີທຶນ ຂ້ອຍບໍ່ມີຕົ້ນທຶນຄືຄົນອື່ນ ເຂົາເຈົ້າເກີດມາຄົນລວຍ ມັນບໍ່ແມ່ນຄວາມຄິດ ມັນບໍ່ແມ່ນຄວາມຄິດແບບນັ້ນ. ບິວ ເກດ ລາວກໍຍັງເວົ້າ ທຸກຄົນເຂົາເຈົ້າປະສົບຜົນສຳເລັດ ແຈັກ ມາເນາະ ບິວ ເກດ ສະຕີຟ ຈອບເນາະ ຫຼືວ່າ ໂທນີ ໂຣບິນ ຕ່າງໆ ເຂົາເຈົ້າກໍຄືກັນເບິດ. ເຂົາເຈົ້າກໍບໍ່ໄດ້ແມ່ນເກີດມາປະສົບຜົນສຳເລັດ ແບບມີເງິນແບບມະຫາສອກມະຫາສານຖິ້ມມາໃຫ້ແຕ່ເກີດ ເຂົາເຈົ້າກໍບໍ່ມີ. ເຂົາເຈົ້າກໍເລີ່ມມາຈາກຄົນທຸກຄືກັນ ທຸກຍາກຄືກັນ. ກ່ອນເຂົາຊິມີວັນນີ້ ເຂົາເຈົ້າກໍສູ້ຊົນຄືກັນເນາະ. ແລ້ວເຈົ້າຊິໄປເວົ້າວ່າ ໂອເຄ ຂ້ອຍບໍ່ມີທຶນຄືຄົນອື່ນໄປລົງທຶນ ເຈົ້າກໍມີຫົວນີ້ເດ້ ມີໄອເດຍເດ້ ເຈົ້າເອົາຫົວ ເຈົ້າໄອເດຍໂຕນີ້ເດ້ໄປຂາຍເດ້ ຄວາມຄິດເຈົ້ານີ້ເດ້ເນາະ. ຖ້າວ່າຄວາມຄິດເຈົ້າຍັງບໍ່ມີນະ ເຈົ້າກໍລອງຄິດເບິ່ງວ່າເຈົ້າຊິຢູ່ຊີວິດຢູ່ໃນສັງຄົມແບບນີ້ໄປເພື່ອອີ່ຫຍັງ? ເພາະສະນັ້ນເນາະ ໄອເດຍເຈົ້າແມ່ນຫຍັງ? ເອົາໃຊ້ໄອເດຍ ໃຊ້ຫົວເຈົ້ານີ້ໄປຂາຍເນາະ. ບໍ່ມີເງິນ ຕົວຢ່າງ ມີໂປຣເຈັກໜຶ່ງ ກໍເອົາໄອເດຍນີ້ເດ້ໄປເຮັດ ໄປສະເໜີເຂົາເຈົ້າວ່າ ຂ້ອຍມີໄອເດຍແບບນີ້ ຂ້ອຍມີຄວາມຄິດແບບນີ້. ຖ້າວ່າເຈົ້າສາມາດເອີ້ນວ່າຂາຍໄອເດຍເນາະ ໃຫ້ຄົນອື່ນເຂົາເຈົ້າຍອມຮັບໃນຄວາມຄິດຂອງເຈົ້າຫັ້ນນະ ເອີ້ນວ່າພິຊິດເຂົາເຈົ້າໄດ້ຫັ້ນນະ ມັນກໍຜ່ານ ມັນກໍບໍ່ມີຫຍັງຍາກເນາະ. ແລ້ວເຮົາຊິຮູ້ຈັ່ງໃດວ່າເຮົາມີໄອເດຍ? ຖ້າເຮົາຢາກຮູ້ມີໄອເດຍຈັ່ງໃດເນາະ ໄອເດຍຂອງຄົນເຮົານະ ມັນມີເບິດທຸກສິ່ງທຸກຢ່າງຢູ່ໃນອ້ອມໂຕເຮົາເລີຍເນາະ. ແຕ່ວ່າພະຍາຍາມ ສິ່ງໜຶ່ງທີ່ຢາກຈະບອກກັບທຸກຄົນ ແນະນຳກັບທຸກຄົນ ໃຫ້ພະຍາຍາມດຶງໂຕອອກມາຈາກສະພາບແວດລ້ອມເກົ່າໆແດ່. ບໍ່ຢາກໃຫ້ແບບວ່າແຕ່ເຮືອນ ແລ້ວຂີ່ລົດໄປໂຮງຮຽນ ແຕ່ເຮືອນແລ້ວກໍໄປຫ້ອງການແລ້ວກໍກັບ ເຮືອນຫ້ອງການແລ້ວກໍກັບ. ເວລາເຈົ້າຢູ່ໄປສະພາບແວດລ້ອມເກົ່າໆ ມັນຈະບໍ່ເກີດໄອເດຍຫຍັງ. ເພາະຫຍັງ? ເພາະວ່າເຈົ້າເຫັນຕັ້ງແຕ່ສະພາບເກົ່າໆ ກິນແຕ່ອາຫານເກົ່າໆ ເຈີຕົ້ນໄມ້ເກົ່າໆ ເຈີຄົນເກົ່າໆ ໄດ້ຢູ່ກັບຄົນເກົ່າໆ ແລ້ວຄວາມຄິດເຈົ້າຈະເປັນແບບເກົ່າໆ ໄອເດຍມັນຈະບໍ່ເກີດ. ແຕ່ວັນໜຶ່ງເວລາທີ່ເຈົ້າດຶງໂຕຈະອອກໄປຢູ່ບ່ອນໃໝ່ນະ ໃຫ້ໂອກາດຕົວເອງ. ເພາະສະນັ້ນເຄີຍເວົ້າຕະຫຼອດວ່າ ຖ້າທຸກຄົນມີໂອກາດເນາະ ໃຫ້ທຸກຄົນລອງພະຍາຍາມໂຮມເງິນ ແລະ ໃຫ້ໃຊ້ເງິນຕົວເອງຫັ້ນ ລອງໄປທ່ຽວ ລອງໄປເຮັດຫຍັງ ສິ່ງທີ່ເຮົາບໍ່ເຄີຍເຮັດຫັ້ນນະ. ເວລາສິ່ງທີ່ເຮົາບໍ່ເຄີຍເຮັດຫັ້ນນະ ມັນຈະເກີດໄອເດຍຕົວນີ້ຂຶ້ນມາໃນຫົວເຮົານີ້ນະ. ຂ້າພະເຈົ້າເຄີຍອັນນັ້ນເທື່ອໜຶ່ງເນາະ ອາຈານລາວບອກວ່າ ໃນປີ 2018 ລາວວ່າ ຂ້າພະເຈົ້າກໍມີທີມງານເນາະ ອາຈານລາວວ່າ ຖ້າວ່າເປັນໄປໄດ້ໃຫ້ພວກນ້ອງລອງແບບ ລອງຄັ້ງໜຶ່ງໃນຊີວິດ ລອງເຮັດໃນສິ່ງທີ່ເຮົາບໍ່ເຄີຍເຮັດຫັ້ນນະ ລອງເຮັດເບິ່ງ. ກໍເລີຍຄິດວ່າ ລອງກໍລອງ ແບບກໍບໍ່ເຄີຍເຮັດຈັກເທື່ອ ກໍເລີຍວ່າ ເປັນມື້ໜຶ່ງ ເປັນມື້ທຳອິດ ວັນທີ 1 ເດືອນ 1 2018 ເນາະ ເປັນມື້ທີ່ແບບໄປລອງໃນຊີວິດ ກັບທີມງານວ່າ ຂໍລອງໃນສິ່ງທີ່ແບບວ່າບໍ່ເຄີຍເຮັດມາກ່ອນເນາະ. ສະບາຍດີ ສີສະຫວັນເນາະ. ກໍເລີຍແບບພາກັນໄປຍ່າງ ຮູ້ບໍ່ ຍ່າງຈາກໃຈເມືອງ ຍ່າງຈາກຕົວເມືອງຫັ້ນນະ ໄປຮອດເຂດນອກຫັ້ນນະ. ອັນນີ້ເປັນຄວາມຈິງເລີຍ ຍ່າງຕັ້ງແຕ່ 8 ໂມງເຊົ້າຈົນຮອດ 8 ໂມງກາງຄືນ ແລ້ວບວກລົບຄູນຫານ 30 ກິໂລ. ອັນນີ້ 30 ກິໂລຍ່າງມາແທ້ໆ ອັນນີ້ເຮັດມາແລ້ວຍັງບໍ່ຄິດ ຍ່າງມາຍັງແບບມາບວກລົບຄູນຫານຈົນຮອດກັບມາຮອດຈຸດເກົ່ານະ 30 ກິໂລ ມາບວກມາເບິ່ງແບບວ່າໃນໂທລະສັບເຮົາມັນຍ່າງເນາະ ແລ້ວຈຶ່ງຮູ້ວ່າ ເຮີ້ຍ ແບບເຂົ້າໃຈບໍ່ feeling ແບບວ່າເຮົາບໍ່ຄິດວ່າເຮົາຈະເຮັດໄດ້ຫັ້ນນະ ແຕ່ທີ່ຈິງຄົນເຮົາເຮັດໄດ້ເບິດ ເຮັດໄດ້ເບິດເນາະ. ຢູ່ລາວມີໜັງສືອິດສະຫຼະພາບທາງການເງິນບໍ່ ແປອາຈານ? ໂອ້ ວ່າຕອນນີ້ອາຈານກໍຍອມເນາະ ບໍ່ຮູ້ວ່າມີຫຼືບໍ່ເນາະ ແຕ່ວ່າຢູ່ຫວຽດນີ້ມີ ແຕ່ວ່າຢູ່ລາວນີ້ອາຈານກໍບໍ່ຮູ້ເນາະ. ເພາະສະນັ້ນໃນນີ້ສິ່ງທີ່ຢາກບອກວ່າ ຖ້າຢາກຈະມີໄອເດຍເນາະ ພະຍາຍາມດຶງຕົວເອງອອກໄປເຈີກັບສະພາບແວດລ້ອມໃໝ່ໆ ໄປລົມໄປຮູ້ຈັກກັບຄົນໃໝ່ໆ ໂດຍສະເພາະເອົາຕົວເອງອອກມາຈາກສະພາບແວດລ້ອມໃໝ່ໆ ແລ້ວເຮົາຈະເຈີໄອເດຍໃໝ່ໆ. ຖ້າວ່າຍັງຢູ່ແບບເກົ່າ ຈາກເຮືອນໄປໂຮງຮຽນ ຈາກໂຮງຮຽນມາເຮືອນ ຫຼືຈາກເຮືອນໄປຫ້ອງການ ເຈົ້າກໍຈະເປັນແບບນັ້ນ ເຈີຄົນແບບນັ້ນ ເຈົ້າຈະບໍ່ເກີດໄອເດຍເນາະ. ສະບາຍດີວຽງສະຫວັນ ສະບາຍດີເພັດໂຊກທະວີເນາະ. ເຂົ້າມາແລ້ວໃຫ້ທັກທາຍຂຽນສະບາຍດີກັນແດ່ເດີ. ເພາະສະນັ້ນເນາະ ໂອເຄ ສະບາຍດີຕູ້ສອນທິດາ ເຂົ້າໃຈຢູ່ບໍ່ເນາະ? ສິ່ງທີ່ເວົ້າໄປໃນຫັ້ນແມ່ນຂໍ້ 1 ຂໍ້ 2 ຂໍ້ 3 ຂໍ້ 1 ຂໍ້ 2 ຂໍ້ 3 ເນາະ. ຂໍ້ 3 ແມ່ນເອີ້ນວ່າຕ້ອງມີ ຕ້ອງ promise ກັບຕົວເອງຫັ້ນນະ ໃຫ້ສັນຍາກັບຕົວເອງວ່າຈະເຮັດເນາະ ເຮັດອີ່ຫຍັງກໍຕາມຕ້ອງໃຫ້ສັນຍາ ແລ້ວກໍຕ້ອງເຮັດ. ຕົວຢ່າງຄືຂ້າພະເຈົ້າເຄີຍເວົ້າເລີຍເນາະວ່າ ໂອເຄ ຜູ້ຍິງຢາກລົດຄວາມອ້ວນຈັ່ງຊີ້ ເຮັດໄດ້ແຕ່ 2-3 ວັນແລ້ວກໍປະ. ເຄີຍສັນຍາກັບຕົວເອງວ່າ ໂອເຄ ຊິລົດນ້ຳໜັກ ຊິບໍ່ກິນນັ້ນກິນນີ້ ແລ້ວກໍແລ້ວໄປເນາະ. ຫຼືບໍ່ຊັ້ນກໍຜູ້ຊາຍເນາະ ຫຼືວ່າບໍ່ແມ່ນຜູ້ຊາຍ ຫຼືຄົນທົ່ວໄປເນາະ ເຄີຍວ່າ ໂອເຄ ຊິພະຍາຍາມອອກກຳລັງກາຍ. ທີ່ຈິງການອອກກຳລັງກາຍດີເດ້ ເພາະຄືອາຈານເອງກໍຍັງເຊື່ອວ່າຄົນເຮົານະ ສຳລັບອາຈານມີຄວາມເຊື່ອຢ່າງໜຶ່ງວ່າ ເຖິງວ່າຄົນເຮົາຈະລວຍປານໃດກໍຕາມ ເຮົາຈະເປັນມະຫາເສດຖີກໍຕາມ ແຕ່ວ່າຖ້າວ່າເຈົ້າບໍ່ມີສຸຂະພາບແຂງແຮງ ເຈົ້າກໍເຮັດຫຍັງບໍ່ໄດ້. ມີເງິນ ເງິນມັນກໍຊ່ວຍເຈົ້າບໍ່ໄດ້ເນາະ. ຢູ່ລາວມີເດີ ອິດສະຫຼະພາບ ໂດຍແຜນວ່າໃຜຢາກໄດ້ປຶ້ມໃດໃຫ້ພົວພັນກັບຕູ້ເນາະ. ສະບາຍດີອາຈານເພັດໂຊກທະວີໄຊ ເຈົ້າ ສະບາຍດີເນາະ ສະບາຍດີດີໆເນາະ. ເພາະສະນັ້ນ ຂ້າພະເຈົ້າເຄີຍເວົ້າວ່າ ຢາກໃຫ້ທຸກຄົນຢູ່ໃນນີ້ມີເວລາ ຄືຂ້າພະເຈົ້າເອງກໍຍອມຮັບໄດ້ວ່າ ມື້ໜຶ່ງພະຍາຍາມໃຫ້ຕົວເອງໄດ້ອອກກຳລັງກາຍ 1 ຊົ່ວໂມງ. ຫຼັງຈາກທີ່ນັ່ງເຮັດວຽກເບິດມື້ແລ້ວ ໃຫ້ເຮົາລຸກໄປອອກກຳລັງກາຍ ໃຫ້ເຮົາ refresh ຄືນ refresh ຮ່າງກາຍຄືນ ພະຍາຍາມຝຶກຕົວເອງໃຫ້ຕະຫຼອດ. ເຂົາເຈົ້າວ່າການຝຶກຫັ້ນນະ ການຝຶກຂອງຄົນເຮົາເນາະ ຢ່າງໜ້ອຍມັນຕ້ອງແມ່ນ 21 ວັນ. ເຮັດຫຍັງກໍຕາມ ຊິຝຶກນັ່ງຟັງທຳມະກໍຕາມ ຊິຝຶກອ່ານໜັງສືກໍຕາມ ຊິຝຶກອອກກຳລັງກາຍກໍຕາມ ຊິຝຶກກິນເຈ ຝຶກຫຍັງກໍຕາມ ຄົນເຮົາຢ່າງຕ່ຳສຸດແມ່ນ 21 ວັນ 21 ວັນເດີ ມັນຈຶ່ງເປັນຄວາມຊິນເຄີຍ. ອັນນີ້ແມ່ນຕ່ຳສຸດເດີ ອັນນີ້ແມ່ນງານວິໄຈຂອງໂລກ ແມ່ນ 21 ວັນແມ່ນຕ່ຳສຸດ. ແຕ່ຄັນວ່າບາງຄົນຫັ້ນນະ ບາງຄົນແບບອືດໆ ເຂົ້າໃຈບໍ່? ອືດໆ ແມ່ນເອີ້ນວ່າ 60 ວັນ 60 ວັນ ແຕ່ 60 ວັນຍັງບໍ່ຜ່ານອີກ ກໍແມ່ນ 90 ວັນ. ແຕ່ວ່າຕ່ຳສຸດ ເອີ້ນວ່າຖ້າວ່າຄົນທີ່ແບບ keep active ຕົວເອງຫັ້ນນະ ມັນຈະ 21 ວັນ ແມ່ນການທີ່ເຮົາຝຶກສິ່ງໃດສິ່ງໜຶ່ງ. ຖ້າວ່າເຮົາຝຶກສິ່ງນັ້ນ ແລ້ວເຮົາຈະຮູ້ສຶກວ່າມັນຈະເປັນອັດຕະໂນມັດເລີຍ ຄືກັນກັບເຮົາຢາກ ຮອດໂມງຢາກກິນເຂົ້າ ເຮົາກໍກິນເຂົ້າ ຮອດໂມງຢາກກິນນ້ຳ ມັນກໍຢາກກິນນ້ຳ. ເພາະສະນັ້ນພະຍາຍາມຝຶກ ໂດຍສະເພາະໃຜທີ່ແບບຂີ້ຄ້ານອອກກຳລັງກາຍບໍ່ ຫຼືແບບວ່າຂີ້ຄ້ານຕື່ນເຊົ້າບໍ່ ຫຼືວ່າແຕ່ກ່ອນ ຫຼືວ່າເຮັດຫຍັງແບບເຮົາທີ່ເຮົາບໍ່ເຄີຍເຮັດຫັ້ນນະ ໃຫ້ເຮົາຝຶກ. ທຳອິດມັນຈະຫຍຸ້ງຍາກເນາະ ສະບາຍດີຄຳໃໝ່ເນາະ ແຕ່ວ່າຕໍ່ໄປເຮົາຈະລຶ້ງ ຄືຂ້າພະເຈົ້າຄືກັນ ແຕ່ກ່ອນກໍແບບບໍ່ເຄີຍນັ່ງແບບທຳມະກາງຄືນໃດ ເອີ້ນວ່ານັ່ງແບບ ນັ່ງອີ່ຫຍັງແບບ ເອີ້ນວ່າຈັ່ງໃດວ່າ ໃຫ້ສະຫງົບຈິດກາງຄືນຈັ່ງຊີ້ ແຕ່ກ່ອນກໍເຮັດແບບທໍລະມານໃດ ແບບເຮົາບໍ່ເຄີຍນັ່ງ ນັ່ງ 5 ນາທີກໍອອກຮ້ອນອອກລົນ ແບບປວດແຂ້ງປວດຂາ ແບບປວດຕົນປວດໂຕຈັ່ງຊີ້ຫຍັງຫັ້ນນະ. ແຕ່ວ່າມື້ທີສອງກໍປວດ ແລ້ວທິດໜຶ່ງຜ່ານໄປມັນກໍດີຂຶ້ນ ທິດສອງຜ່ານໄປມັນກໍດີຂຶ້ນ ມັນກໍດີຂຶ້ນ. ບັດຮອດປັດຈຸບັນນີ້ນະ ຮູ້ສຶກວ່າມັນເປັນເລື່ອງທຳມະດາແລ້ວຫັ້ນນະ ກ່ອນຊິນອນຈັ່ງຊີ້ ແລ້ວກໍຮູ້ສຶກວ່າ ໂອເຄ ມານັ່ງສະມາທິ ແລ້ວກໍຮູ້ສຶກວ່າຊີວິດເຮົາມັນກໍເລື່ອນໄຫຼ ມັນກໍດີຂຶ້ນ ແລ້ວຮູ້ສຶກວ່າ ເພາະສະນັ້ນ ອັນນີ້ຢາກມາແບ່ງປັນ ແລ້ວກໍມາແຊ ເອີ້ນວ່າເຮົາຊິເຮັດສິ່ງໃດຫຍັງກໍຕາມເນາະ ຢ່າງໜ້ອຍຕ້ອງແມ່ນ 21 ວັນ 21 ວັນຂອງຄົນເຮົານະ. ໂອເຄ ເອົາມາເລີ່ມກັນຄືນເນາະ ສຳລັບຫ້າວິທີຂອງໂທນີ ໂຣບິນ ທີ່ວ່າແບ່ງປັນໄປໃຫ້ນີ້ກໍ 9 ໂມງປາຍເນາະ ປະມານ 9 ໂມງເຄິ່ງ ເຮົາຈະຈົບໄລຟ໌ໂຕນີ້ເນາະ. ຂໍ້ໜຶ່ງ ຈື່ກັນບໍ່? ຂໍ້ໜຶ່ງແມ່ນຕ້ອງແອັກທີຟ ແອັກທີຟໃນນີ້ແມ່ນຫຍັງ? ແອັກທີຟທັງຕົວເອງ ແລ້ວກໍແອັກທີຟທັງຄວາມຄິດເນາະ. ຕົວເອງກໍຄືໃຫ້ຕົວເອງຕ້ອງມີການ ເອີ້ນວ່າມີການເຄື່ອນໄຫວ ເພາະຄົນເຮົາຖ້າວ່າເວລາທີ່ເຮົາຕື່ນຂຶ້ນມາ ເຮົາມີການເຄື່ອນໄຫວກະຊັບ ແບບນັ້ນແບບນີ້ ເຮັດແບບເຮັດວຽກກະຊັບກະຊັບຈັ່ງຊີ້ຫຍັງຫັ້ນນະ ເຮົາຈະມີເອເນີຈີຂຶ້ນມາໃນການເຮັດວຽກອື່ນໆ. ເພາະສະນັ້ນ ພະຍາຍາມຕື່ນຂຶ້ນມາໃຫ້ຕົວເອງກະຊັບ ໃຫ້ຫ້າວໃຫ້ຫັນ ເຂົາເອີ້ນເນາະ ພາສາລາວເຮົາແມ່ນບໍ່? ນອກຈາກຕົວເອງ ຮ່າງກາຍເຮົາຫ້າວຫັນແລ້ວ ຄວາມຄິດກໍຕ້ອງຫ້າວຫັນ ຄິດໃຫ້ເປັນ positive thinking ໃຫ້ຄິດບວກຫຼາຍໆ ຄິດວ່າມື້ນີ້ເຮົາຈະພົບແຕ່ສິ່ງທີ່ດີເຂົ້າມາໃນຊີວິດ ເຈີແຕ່ສິ່ງທີ່ດີໆງາມໆເນາະ. ອັນນັ້ນແມ່ນຂໍ້ໜຶ່ງ. ສຳລັບຂໍ້ທີສອງ ແມ່ນເຮົາຕ້ອງມີ purpose ມີຈຸດໝາຍໃນຊີວິດເນາະ ວາງແຜນວ່າໃນໜຶ່ງມື້ຢາກຈະເຮັດຫຍັງ ອະນາຄົດຢາກຈະເຮັດຫຍັງ ຕ້ອງມີໃນຊີວິດ ຕ້ອງມີແຜນເນາະ. ແລະ ຂໍ້ທີສາມ ແມ່ນຕ້ອງ promise promise ກັບຕົວເອງເນາະ ບໍ່ຕ້ອງ promise ກັບຄົນອື່ນດອກ promise ກັບຕົວເອງນີ້ກ່ອນ ຕົວເອງຊິເຮັດຫຍັງ ເຮັດໃຫ້ມັນໄດ້ ສັນຍາກັບຕົວເອງແລ້ວຕ້ອງເຮັດໃຫ້ມັນໄດ້ ບໍ່ຕ້ອງສັນຍາແບບເລື່ອນໆລອຍໆເນາະ. ສັນຍາວ່າຊິລົດນ້ຳໜັກກໍຕ້ອງລົດນ້ຳໜັກໃຫ້ມັນໄດ້ ສັນຍາວ່າຊິຕື່ນເຊົ້າອອກກຳລັງກາຍກໍຕ້ອງເຮັດໃຫ້ມັນໄດ້ເນາະ ຫຼືສັນຍາຊິບໍ່ນອນເດິກ ຮອດໂມງແລ້ວກໍນອນ. ອາຈານຢູ່ໃສເນາະ ຄືເວົ້າເປັນຕາຟັງ ເວົ້າມ່ວນອີ່ຫຼີ. ໂອ້ ຕອນນີ້ອາຈານກຳລັງຢູ່ນະຄອນຫຼວງຮາໂນ້ຍເນາະ ກຳລັງໄລຟ໌ສົດຈາກຢູ່ນະຄອນຫຼວງຮາໂນ້ຍຢູ່ ແຕ່ວ່າອາຈານເປັນຄົນຢູ່ປາກເຊເນາະ. ຍິນດີທີ່ໄດ້ຮູ້ຈັກກັບທຸກໆຄົນເນາະ. ເພັດໂຊກທະວີເນາະ ສຳລັບເພັດໂຊກທະວີນີ້ ໃຜເຂົ້າມາໃໝ່ແລ້ວໃຫ້ພິມຊື່ເນາະ ໃຫ້ພິມຊື່ບອກຕົວເອງວ່າຊື່ຫຍັງ ແລ້ວກະຢູ່ແຂວງໃດ ພໍຈະໄດ້ຮັກແພງກັນເນາະ. ເພາະວ່າຄົນເຮົາມາເບິ່ງຢູ່ໃນນີ້ ບາງຄັ້ງກະມັນກະມີຫຼາຍຄົນທີ່ follow ກະບໍ່ຮູ້ຈັກລະອຽດວ່າໃຜຊື່ຫຍັງ ຢູ່ແຂວງໃດ ຫຼືວ່າເຮັດວຽກຫຍັງເນາະ ເປັນຫຍັງ ແລ້ວກະໃຫ້ຮັກແພງກັນຢູ່ໃນນີ້. ເພາະວ່າອັນນີ້ແມ່ນວ່າມື້ນີ້ເນາະ ອາຈານມາແບ່ງປັນຄວາມຮູ້ ເອີ້ນວ່າຫ້າ step ຫຼືວ່າຫ້າວິທີຄິດເນາະ ຈາກຂອງໂທນີ ໂຣບິນ ທີ່ລາວສອນຢູ່ປະເທດສິງກະໂປເນາະ ເອີ້ນວ່ານັກ NLP ເນາະ. NLP ແມ່ນຫຍັງ? N ແມ່ນຫຍໍ້ຄຳມາຈາກ Neuron, L ແມ່ນຫຍໍ້ຄຳມາຈາກ Linguistic, P ແມ່ນຫຍໍ້ມາຈາກ Programming ເນາະ ແມ່ນການເອີ້ນວ່າປັບຄວາມຄິດຂອງເຮົາໃຫ້ມັນດີຂຶ້ນ. ອັນນີ້ແມ່ນລະດັບໂລກເດີ ຄົນ 27 ປະເທດໄປຮຽນຢູ່ປະເທດສິງກະໂປເນາະ. ບໍ່ຮູ້ວ່າຄົນລາວເຮົາເບິ່ງຢູ່ໃນນີ້ມີໃຜໄດ້ໄປຮຽນບໍ່ເນາະ ແຕ່ເຂົາເຈົ້າສອນເປັນພາສາອັງກິດ. ຄົນຫວຽດນີ້ໄປຮຽນປະມານເປັນພັນໆຄົນເລີຍ ແບບເຂົາເຈົ້າໄລຟ໌ສົດມາ ອາຈານຂອງອາຈານເຂົາເຈົ້າກໍໄລຟ໌ສົດມາ ລາວກໍມາແບ່ງປັນຫັ້ນນະ ກໍເລີຍແບບຈັບເອົາຄຳເວົ້າຂອງລາວທີ່ລາວເວົ້າເປັນພາສາຫວຽດ ແລ້ວກໍມາແປເປັນພາສາລາວ ແລ້ວກໍເຂົ້າໃຈແບບໃດກໍມາແບ່ງປັນໃຫ້ກັບທຸກຄົນຢູ່ໃນນີ້ ໃຫ້ໄດ້ຟັງ ແລະກໍເຂົ້າໃຈນຳກັນ. ເພາະເຂົາເຈົ້າຄິດວ່າ ເອີຍ ແບບຫ້າ step ນີ້ ຄັນເຮົາເອົາໄປນຳໃຊ້ໃນຊີວິດເຮົານະ ມັນຈະເຮັດໃຫ້ເຮົາມີການປ່ຽນແປງທີ່ດີຂຶ້ນ. ຂ້າພະເຈົ້າເຊື່ອຈັ່ງຊັ້ນ ກໍເລີຍຄິດວ່າຄວາມເຊື່ອນີ້ຢາກຈະເອົາສິ່ງດີໆນີ້ໃຫ້ກັບທຸກໆຄົນໄປ ໃຫ້ທຸກຄົນໄປປະຕິບັດ ຂ້າພະເຈົ້າຄິດວ່າມັນກໍຈະໄດ້ດີເນາະ. ອາຈານເຫັນໜັງສື ອາຈານໜັງສືສຽງມະຄືນຳຢູທຸງ. ໂອ້ ຂໍອະໄພເດີ ອ່ານພາສາບໍ່ແຕກເນາະ ມັນເປັນຈັ່ງໃດກໍຂໍອະໄພ. ໂອເຄ ເອົາ ບາດນີ້ຍັງອີກ 10 ນາທີເນາະ. ເອົາ ຂໍ້ສີ່ມານີ້ ຂໍ້ສີ່ແມ່ນເຮົາຈະເວົ້າເລື່ອງກ່ຽວກັບເວລາທີ່ເຮົາ promise ອັນໃດອັນໜຶ່ງແຫຼະ. ອັນນີ້ຂໍ້ສີ່ແມ່ນສຳຄັນທີ່ສຸດ. ຂໍ້ສີ່ແມ່ນຫຍັງ? ຂໍ້ສີ່ແມ່ນວ່າຕ້ອງ action action ເນາະ. ພິມຂໍ້ສີ່ມາດູ ພິມຂໍ້ສີ່ມາແມ່ນຫຍັງ? ຂ້າພະເຈົ້າເວົ້າອັນນີ້ແມ່ນ action. ພິມຂໍ້ສີ່ມາແດ່ ສຳລັບໃຜທີ່ເບິ່ງຢູ່ໃນນີ້ເນາະ. ສຳລັບຂໍ້ສາມແມ່ນ promise ແລ້ວ ຂໍ້ສີ່ແມ່ນຕ້ອງ action ເນາະ ຕ້ອງເຮັດ. ຄັນເຮົາບໍ່ action ຫັ້ນນະ ຄິດມາຕະຫຼອດເບິດກໍບໍ່ມີຜົນຫຍັງ. ເພາະສະນັ້ນຕ້ອງ action ມີແຕ່ action ຢ່າງດຽວເນາະ. ພິມຂໍ້ສີ່ມາເລີຍເນາະ ສຳລັບໃຜທີ່ເບິ່ງຢູ່ໃນນີ້ເນາະ. ຂໍ້ສີ່ແມ່ນວ່າຕ້ອງ action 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 ເນາະ. ຂໍ້ສີ່ ຕານ້ອຍ ພອນທິບ ຂໍ້ສີ່ຂຽນມາຄຳວ່າ action ພາສາອັງກິດແອບຂຽນນຳເນາະ ມັນຈຶ່ງລຶ້ງຈຶ່ງເກັ່ງເນາະ. Action ACTION ແມ່ນ action just do it ເນາະ. ຈິມມີ ເທບພົມມາ ສະບາຍດີ ເຮັດຄືໜັງສືສຽງໃຫ້ເບິ່ງແດ່. ອໍ ໜັງສືສຽງເປັນອັນ audio book ແມ່ນບໍ່ເນາະ? Audio book ນີ້ຍັງບໍ່ທັນມີຄວາມຄິດເນາະ, ແຕ່ວ່າທີ່ວ່າກຳລັງເຮັດໂປຣເຈັກດຽວນີ້ ແມ່ນວ່າກຳລັງຈະໄປສອນເນາະ, ເປີດສຳມະນາຢູ່ທີ່ປະເທດລາວເຮົາເນາະ. ຄັນໃຜສົນໃຈແລ້ວໄປເຈີກັນຢູ່ທີ່ນະຄອນຫຼວງວຽງຈັນເນາະ. ຂ້າພະເຈົ້າຈະເອົາແບບຄວາມຮູ້ໃໝ່ໆເລີຍ, ຄວາມຮູ້ໃໝ່ໆຈາກປະເທດຫວຽດນາມ ແລ້ວກໍປະເທດໄທ ໄປແບ່ງປັນໃຫ້ກັບຄົນລາວເຮົາ, ການຮຽນໃໝ່ໆ ການຮຽນແບບວ່າ ຄືແບບເປັນການສົ່ງ energy ໃຫ້ແກ່ກັນ, ເພາະຂ້າພະເຈົ້າເຊື່ອກັນວ່າ ເວລາທີ່ເຮົາຮຽນສິ່ງໃດສິ່ງໜຶ່ງຫັ້ນນະ, ຖ້າວ່າເຮົາມ່ວນ ເຮົາ enjoy ກັບມັນຫັ້ນນະ, ແລ້ວເຮົາຈະຢູ່ກັບມັນແບບ ເຮົາຈະຮຽນໄດ້ມ່ວນ ແລ້ວກໍແບບຈະໄດ້ເຂົ້າໄດ້ຄວາມຮູ້ຫັ້ນນະເນາະ. ແຕ່ວ່າຄັນແບບ ຄັນຮຽນແລ້ວແບບ ຄືເຫັນຕອນແບບ ຄືເຮົາຮຽນສະໄໝກ່ອນເນາະ, ອາຈານກໍ ໂອເຄ ຂໍ້ ກ ເດີ ນີ້ ຕາຕະລາງ ເອົາ ຂີດໜ້າໜຶ່ງ ຈຳເມັດ ລົງແຖວ ແລ້ວແບບວ່າ ເຂົ້າໃຈບໍ່ feeling ຫັ້ນນະ. ເພັດໂຊກທະວີ ນີ້ແມ່ນຢູ່ເມືອງສອງຄອນ ແຂວງສະຫວັນນະເຂດ. ເຈົ້າ ຍິນດີທີ່ໄດ້ຮູ້ຈັກເນາະ. ແມ່ນລະເນາະ, ມັນຈະເປັນແບບນີ້, ແຕ່ວ່າແບບການຮຽນແບບໃໝ່ເຂົາຈະບໍ່ເປັນແບບນັ້ນເນາະ. ເຂົາຈະເປີດເພງ ແບບເປີດເພງໃຫ້ enjoy ໄດ້ເຕັ້ນເນາະ, ໄດ້ແບບວ່າ ໄດ້ມີການແບບສົນທະນາ, ມີການ active ມີການເຄື່ອນໄຫວ. ເພາະຄົນເຮົານະ ເຮົານັ່ງຮຽນຊື່ໆນະ ເອີ້ນວ່າ energy ຂອງເຮົາມັນຈະ down. ເຫັນບໍ່ ຂ້າພະເຈົ້າສັງເກດເຫັນວ່າ ເປັນຫຍັງແບບວ່າການຮຽນຢູ່ໃນຫ້ອງແບບມັນຈຶ່ງໜ້າເບື່ອ? ເພາະວ່າເຮົາກໍເປັນນັກຮຽນເດ້ ເຮົາກໍຮູ້ ເຮົາກໍເຂົ້າໃຈ feeling ເລີຍວ່າ ເປັນຫຍັງມັນຈຶ່ງໜ້າເບື່ອກັນຈັ່ງຊີ້ເນາະ? ຍ້ອນວ່າເວລາທີ່ເຮົານັ່ງຢູ່ບ່ອນເກົ່ານະ ເຮົາຟັງຢ່າງດຽວຈັ່ງຊີ້ຫຍັງເນາະ energy ຂອງເຮົາມັນຈະ down. ແຕ່ວ່າເວລາທີ່ວ່າຮ່າງກາຍເຮົາມັນໄດ້ active ໄດ້ເຄື່ອນໄຫວ ໄດ້ໂອ້ລົມ ໄດ້ຫົວ ໄດ້ຍິ້ມ ໄດ້ແບບ ໄດ້ເຕັ້ນ ໄດ້ຫຍັງຫັ້ນນະ ມັນຈະມີພະລັງ ມັນຈະມີ energy ມັນຈະຂຶ້ນ. ເວລາ energy ມັນຂຶ້ນລະ ເຮົາຈະເຮັດຫຍັງກໍໄດ້ ມັນກໍ enjoy. ຕົວນີ້ແຫຼະເນາະ ຊິເອົາຄວາມຮູ້ແບບໃໝ່ໆ ແບບໄປໃຫ້ຄົນລາວເຮົາໄດ້ຮຽນ, ເພາະວ່າຄົນລາວເຮົາບາງຄັ້ງອາດຈະບໍ່ຮູ້ ບາງຄັ້ງກໍຈະງົງໆ ຈັ່ງຊີ້. ຊິຫາໂອກາດໄປໃຫ້ໄດ້ເດີ ຖ້າບໍ່ຖືກຊ່ວງກວດກາປະຈຳເດືອນ. ໂດຍ ຍິນດີເນາະ ຍິນດີ ຍິນດີ ຖ້າໄປເຈີກັນເນາະ ຄັນມີໂອກາດ. ເພາະຄິດວ່າຢາກຈະເອົາຄວາມຮູ້ນີ້ໄປແບ່ງປັນໃຫ້ກັບຄົນລາວເຮົາ, ໂດຍສະເພາະຢາກໃຫ້ຄົນລາວເຮົາມີແບບ ມີ mindset ມີຄວາມຄິດ ແລ້ວກໍມີທັກສະ ມີການຮຽນກັນຢ່າງທີ່ແບບໃຫ້ມັນທຽບເທົ່າກັບປະເທດເພື່ອນບ້ານເຂົາເຈົ້າຫັ້ນນະ. ຂ້າພະເຈົ້າມາເບິ່ງຢູ່ນີ້ເນາະ ໄປເຫັນຄົນຫວຽດເຂົາເຈົ້າຮຽນຈັ່ງຊີ້ຫຍັງຫັ້ນນະ, ຄົນໄທນີ້ກໍໄປເຫັນ ຄົນໄທກໍຍັງບໍ່ເທົ່າຄົນຫວຽດ, ເຫັນຄົນຫວຽດເຂົາເຈົ້າຮຽນແບບ ເຂົາເຈົ້າມັກຮຽນແບບພິລຶກຫັ້ນນະ, ແລ້ວກໍເລີຍຮູ້ສຶກວ່າ ເຮີ້ຍ ແບບຢາກເອົາຄວາມຮູ້ແບບນີ້ແບບໄປສອນໃຫ້ຄົນລາວເຮົາ, ຮູ້ສຶກວ່າຢາກໃຫ້ຄົນລາວເຮົາມັນມີແບບ ມັນມີອີ່ຫຍັງທີ່ໃໝ່ໆ ໃຫ້ຄົນເຮົາມີຄວາມຄິດໃໝ່ໆຂຶ້ນມາຊີ້ນະ ກ່ຽວກັບການຮຽນໜັງສືເນາະ. ໂອເຄ ຂໍ້ສີ່ ມາເວົ້າເລື່ອງຄຳວ່າ action action. ທຸກສິ່ງທຸກຢ່າງທີ່ເຈົ້າຄິດ ເຈົ້າຈະຄິດເນາະ ເຈົ້າຈະຮູ້ສຶກເນາະ ເຈົ້າຈະເວົ້າອອກມາອີ່ຫຍັງກໍຕາມ, ແຕ່ວ່າເຈົ້າບໍ່ action ເຈົ້າບໍ່ do ນະ ມັນກໍບໍ່ເກີດຜົນ. ເພາະສະນັ້ນເນາະ action Tony Robbins ລາວໄດ້ເວົ້າວ່າ just fucking do it just fucking do it. ອັນນີ້ບໍ່ໄດ້ແມ່ນດ່າເນາະ, ເຮັດແມ່ມັນໂລດ. ຄັນຊິແປພາສາລາວ ຂໍອະໄພເນາະ ຖ້າວ່າເວົ້າບໍ່ມ່ວນຈັ່ງຊີ້ອີ່ຫຍັງຫັ້ນນະ, ແຕ່ວ່າແປມາໃຫ້ຟັງ ມັນຈຶ່ງຈະໄດ້ feeling ແບບນີ້ຫັ້ນນະ. ມັນວ່າ just fucking do it ເຈົ້າຕ້ອງເຮັດໂລດຫັ້ນນະ, ເຮັດແມ່ມັນໂລດ ບໍ່ຈຳເປັນຕ້ອງສົນເນາະ, ເຮັດໄປກ່ອນ. ເພາະຄົນເຮົາຕ້ອງໃຫ້ເຂົ້າໃຈວ່າ ຄືຢູ່ໃນໂຮງຮຽນ ຢູ່ໃນມະຫາໄລເນາະ, ຖ້າວ່າເຮົາໄດ້ຄະແນນ 5 ໂອເຄ ຢູ່ ຈະຜ່ານແມ່ນບໍ່? ໄດ້ 5 ຖືວ່າຈະຜ່ານ. ຖ້າວ່າມະຫາໄລຈະໄດ້ເກດ D ໂອເຄ ຈະຜ່ານ. ແຕ່ວ່າຢູ່ໃນຊີວິດຈິງຫັ້ນນະ ຖ້າວ່າເຈົ້າເຮັດເນາະ ຮອດ 99.99% ມັນກໍບໍ່ຜ່ານ. ເພາະສະນັ້ນ ຖ້າວ່າເຈົ້າຈະຫຼິ້ນ ເຈົ້າຈະເຮັດ ເຮັດໃຫ້ມັນເຕັມຮ້ອຍ, ເຮັດດ້ວຍຄວາມຮູ້ ເຮັດດ້ວຍຈິດປັນຍາ ເຮັດທຸກສິ່ງທຸກຢ່າງ ເຮັດໃຫ້ມັນເປັນຮ້ອຍເນາະ, action ໄປໂລດ. ຖ້າວ່າບໍ່ action ຈະບໍ່ມີຜົນລັບ. ເພາະຄຳວ່າ action ຫັ້ນນະ ເວລາທີ່ເຮົາເຈີບັນຫາ ເຮົາມີຫຍັງຕ່າງໆຫັ້ນນະ ແລ້ວມັນຈະສອນໃຫ້ເຮົາຫຼາຍໆຂຶ້ນ ແລ້ວມັນຈະເຮັດໃຫ້ເຮົາໃຫຍ່ຂຶ້ນ. ຄົນເຮົາທີ່ເຂົາເຈົ້າປະສົບຜົນສຳເລັດ ເຂົາເຈົ້າກໍມາຈາກ ເອີ້ນວ່າ ເຂົາເຈົ້າກໍແບບ ເຂົາເຈົ້າກໍ action ພົບບັນຫາມາຄືກັນເນາະ. ບໍ່ແມ່ນວ່າມີແຕ່ຄົນບໍ່ມີບັນຫາ ມີແຕ່ຄົນຢູ່ແບບ safety zone ນັ້ນແຫຼະ ຈຶ່ງແບບບໍ່ກ້າທີ່ຈະດຶງເອົາຕົວເອງອອກມາຈາກແບບ ເອີ້ນວ່າຄວາມອັນນັ້ນຫັ້ນນະເນາະ. ຂອບໃຈອາຈານທີ່ແບ່ງປັນສິ່ງທີ່ດີໃຫ້ທຸກໆຄົນໄດ້ຮຽນຮູ້. ມື້ນີ້ມາຊ້າ ບໍ່ທັນໄດ້ຟັງ ໜຶ່ງ ສອງ ສາມ ຈັກໜ່ອຍຈະຟັງຍ້ອນຫຼັງ. ເຈົ້າເນາະ ຕານ້ອຍ ພອນທິບ ໂດຍ ດຽວຈະຟັງຕາມຫຼັງເນາະ. ຂໍ້ 4 ໃນນີ້ຄວາມໝາຍຢາກບອກກັບທຸກຄົນວ່າເຮົາຕ້ອງ action ເນາະ ຕ້ອງເຮັດ. ຕົວຢ່າງເຮົາມີແຜນອັນນັ້ນອັນນີ້ ເຮັດ ເຮັດໄປກ່ອນ ເຮັດເນາະ ຕ້ອງຕັດສິນໃຈ ຄັນວ່າຈະເຮັດ. ສິ່ງສຳຄັນຄືເຂົາເຈົ້າວ່າ ເວລາທີ່ເຮົາຕັດສິນໃຈຫັ້ນນະ ເຮັດຫັ້ນນະ ໃຫ້ເຮັດ. ແຕ່ວ່າອັນນີ້ກໍມີຫຼາຍໆຄົນ ຂ້າພະເຈົ້າກໍເປັນຄືກັນເນາະ ບາງທີອາດຈະມີຄົນທີ່ເຮົາຮັກເນາະ ໂດຍສະເພາະພໍ່ແມ່ ຍາດຄອບຄົວ ຫຼື ໝູ່ຄູ່ ເຂົາເຈົ້າຈະບອກເຮົາວ່າ ແມ່ບອກແລ້ວ ຕົວຢ່າງຄັນໝູ່ກໍ ກູບອກມຶງແລ້ວວ່າບໍ່ໃຫ້ເຮັດ ແມ່ນບໍ່? ເວລາທີ່ເຮົາຜິດພາດມານະ ແຕ່ວ່າກໍບໍ່ໃຫ້ເສຍໃຈ ເພາະວ່າຖ້າວ່າເຈົ້າຄິດວ່າສິ່ງນັ້ນມັນຖືກແລ້ວ ມັນດີແລ້ວນະ ເຮັດໄປໂລດ. ເພາະຢ່າງໜ້ອຍເຮົາກໍຍັງຮູ້ວ່າຜົນລັບມັນເປັນແບບໃດ ຢ່າງໜ້ອຍເຮົາກໍຍັງໄດ້ເຮັດໄປແລ້ວເນາະ. ເວລາທີ່ເຮົາເຮັດໄປຫັ້ນນະ ເຖິງວ່າມັນຈະຜິດພາດ ເຮົາກໍບໍ່ຕ້ອງເສຍໃຈ ເພາະວ່າຢ່າງໜ້ອຍຄັ້ງໜຶ່ງຂ້ອຍກໍໄດ້ຕັດສິນໃຈເຮັດແລ້ວ. ມັນຈະດີກວ່າອີກທີ່ວ່າເວລາທີ່ວ່າເຈົ້າຄິດທີ່ຈະເຮັດ ແຕ່ວ່າມີຄົນບອກວ່າບໍ່ໃຫ້ເຮັດ ແລະ ສຸດທ້າຍມາແບບມັນພັດທະນາ ມັນຈະເລີນ ຍັງເຕີບໂຕແລ້ວ ມານັ່ງຄິດ ບໍ່ໜ້າເຊື່ອຜູ້ນັ້ນເລີຍເນາະ ຕອນນັ້ນຕັດສິນໃຈເຮັດກໍດີ ເຫັນບໍ່? ນີ້ແຫຼະທີ່ຢາກຈະບອກກັບທຸກຄົນມ່ວນວ່າ ຖ້າວ່າເຈົ້າຄິດດີແລ້ວ ເຈົ້າຄິດວ່າສິ່ງນັ້ນມັນຈະດີແລ້ວ ມັນຖືກຕ້ອງແລ້ວ ເຮັດໄປໂລດ. ເຖິງວ່າຜົນລັບມັນອອກມາ ມັນອາດຈະບໍ່ເປັນທີ່ເຮົາຄິດກໍຕາມ ແຕ່ວ່າຄວາມຜິດພາດເນາະ ຫຼືວ່າຄວາມຜິດພາດ ຫຼືສິ່ງທີ່ມັນບໍ່ປະສົບຜົນສຳເລັດນະ ມັນຈະເປັນບົດຮຽນທີ່ດີໃຫ້ແກ່ເຮົາ ແລະ ມັນຈະສອນໃຫ້ເຮົາເປັນຄົນທີ່ໃຫຍ່ຂຶ້ນ ແລະ ສອນໃຫ້ເຮົາເປັນຄົນທີ່ເຂັ້ມແຂງ ແລະ ກໍສອນໃຫ້ເຮົາເປັນຄົນທີ່ເກັ່ງຂຶ້ນເນາະ. ມີແຕ່ບົດຮຽນເທົ່ານັ້ນທີ່ຈະຊ່ວຍໃຫ້ເຮົາເປັນຄົນທີ່ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ແລະ ເປັນຄົນທີ່ເຂັ້ມແຂງ ແລະ ກໍເປັນຄົນທີ່ເກັ່ງຂຶ້ນ. ມີແຕ່ປະສົບການເທົ່ານັ້ນເນາະ. ເພາະສະນັ້ນ ໃນນີ້ຢາກບອກກັບທຸກຄົນວ່າຕ້ອງ action ມີແຕ່ action ມີແຕ່ເຮັດ. ຖ້າວ່າເຮົາຄິດດີແລ້ວ ເຮົາຄິດວ່າສິ່ງນັ້ນມັນຖືກແລ້ວ ກໍເຮັດ. ຕົວຢ່າງໃຜຢູ່ໃນນີ້ເນາະ ທີ່ວ່າຈະເຮັດທຸລະກິດ ຫຼືວ່າຈະລົງທຶນຈັ່ງຊີ້ ຈະເຮັດທຸລະກິດ ຫຼືວ່າຈະເຮັດນັ້ນເຮັດນີ້ເນາະ ຈະຂາຍສິນຄ້າບໍ່ ຫຼືເຮັດຫຍັງກໍຕາມ ຖ້າເຮົາຄິດວ່າ ໂອເຄ ສິ່ງນີ້ມັນດີແລ້ວ ມັນຖືກຕ້ອງແລ້ວເນາະ ກໍເຮັດ ເຮັດໄປໂລດເນາະ. ແຕ່ວ່າມັນກໍຈະມີຄືຂ້າພະເຈົ້າເວົ້າແຫຼະ ມີຈະມີພໍ່ ມີແມ່ ມີຄູ ມີຫຍັງ ເພິ່ນກໍຈະບອກ ເພາະວ່າທີ່ເພິ່ນບອກກໍບໍ່ແມ່ນຫຍັງດອກເນາະ ເພິ່ນກໍຈະຮັກເຮົາ ເພິ່ນຈຶ່ງຈະບອກເຮົາ ເພິ່ນເປັນຫ່ວງເຮົາ. ແຕ່ວ່າຖ້າວ່າເຮົາຄິດແລ້ວ ຄິດດີແລ້ວກໍເຮັດເນາະ. ອັນນັ້ນແມ່ນຂໍ້ 4 ເນາະ ແມ່ນຂໍ້ 4. ເອົາທວນຄືນເນາະ ໜຶ່ງ ແມ່ນຫຍັງ? ຕ້ອງ active active ທັງ body ແລ້ວກໍ active ທັງຄວາມຄິດ. ສອງ ຕ້ອງມີ purpose ມີຈຸດໝາຍວ່າຈຸດໝາຍຢາກຈະເຮັດຫຍັງ ຈຸດໝາຍ short ກັບ long ເນາະ. ອັນທີສາມ ຕ້ອງແມ່ນ promise ຕ້ອງສັນຍາກັບຕົວເອງເນາະ. ຄັນວ່າຈະເຮັດ ເຮັດຫຍັງກໍຕາມ ຕ້ອງສັນຍາ ໃຫ້ສັນຍາກັບຕົວເອງກ່ອນ. ແລະ ອັນທີສີ່ ສຳຄັນທີ່ສຸດແມ່ນຕ້ອງ action ເນາະ. ເພາະເຂົາເຈົ້າເວົ້າວ່າ ເຮົາຢາກຈະໄດ້ຫຍັງກໍຕາມເນາະ ໜຶ່ງ ສຳຄັນມັນຈະມາຈາກຄວາມຄິດຂອງເຮົາກ່ອນ. ສຳລັບພວກຮຽນ NLP ເຂົາເຈົ້າຈະຮູ້ດອກ ຖ້າວ່າໃຜສຶກສາດີໆ ຫຍັງຫັ້ນນະ ມັນຈະມາຈາກຄວາມຄິດກ່ອນເນາະ. ຕົວຢ່າງ ຢາກຈະເປັນຄົນລວຍ ມັນກໍຕ້ອງມາຈາກຄວາມຄິດກ່ອນ. ຖ້າຈະສ້າງຄົນລວຍ ຫຼືເຈົ້າບໍ່ຢາກຈະມີເງິນ ບໍ່ຢາກມີຫຍັງ ມັນກໍບໍ່ມີຈັກເທື່ອ. ເພາະສະນັ້ນ ຢາກຈະມີເຮືອນ ຢາກຈະມີລົດ ຢາກຈະໄປທ່ຽວຕ່າງປະເທດ ມັນຕ້ອງມາຈາກຄວາມຄິດກ່ອນ. ຄວາມຄິດປຶບ ແລ້ວມັນຈະມາ touch ຈາກ feeling ຈາກຫົວໃຈຂອງເຈົ້າ ຈະຕ້ອງໄດ້ຮູ້ສຶກມັນໄດ້. ສະບາຍດີຈິນດາພອນ ສະບາຍດີເອມมี่ເນາະ. ຈາກຄວາມຄິດ ສຳຜັດ ຄວາມຮູ້ສຶກສຳຜັດໄດ້ຈາກຄວາມຄິດເນາະ. ໂອເຄ ຢາກຈະມີເຮືອນ ຢາກຈະໄປຕ່າງປະເທດ ເວລາສຳຜັດແລ້ວປຶບ ໃຫ້ເວົ້າມັນອອກມາ ຈະຕ້ອງເວົ້າ. ໂອເຄ ເພາະວ່າຖ້າວ່າຄວາມເວົ້ານະ ມັນຈະເຮັດໃຫ້ເຮົາເປັນແຮງກະຕຸ້ນໃຫ້ເຮົາ. ຖ້າວ່າເຈົ້າບໍ່ເວົ້າອອກມານະ ມັນຈະຝັງໄວ້ຢູ່ໃນຫັ້ນ ເຂົ້າໃຈບໍ່? ມັນຈະຝັງໄວ້ຢູ່ໃນຫົວເຮົາ ແຕ່ວ່າເຮົາເວົ້າ ມັນຄ້າຍໆຄືວ່າມັນໄດ້ລະບາຍອອກມາ ລະບາຍຄວາມຄິດ ຄວາມຄິດທີ່ເຮົາຢາກຈະເວົ້ານະ ທັງຄວາມຄິດ ທັງຄວາມຮູ້ສຶກ ເຮົາເວົ້າອອກມາເນາະ. ໜຶ່ງ ຄວາມຄິດ ຈື່ໄວ້ເດີ ອັນນີ້ຈື່ໄວ້ເດີ ຄວາມຄິດ. ສອງ ແມ່ນຄວາມຄິດກັບຄວາມຮູ້ສຶກ ມັນຈະຕ້ອງ touch feeling ກັນ ບວກກັນອອກມາ ສຳຜັດກັນໄດ້. ເວລາສຳຜັດກັນໄດ້ແລ້ວ ໃຫ້ເວົ້າອອກມາ ເວົ້າທີ່ເຮົາສິ່ງຕ້ອງການ. ຕົວຢ່າງ ຄືຂ້າພະເຈົ້າຕົງໆເນາະ ເວົ້າຕົງໆວ່າ ໃນຫົວຕອນນີ້ແມ່ນຫຍັງ? ຢາກຈະມີເງິນ ຕົວຢ່າງເນາະ ຢາກຈະມີເງິນ ຢາກຈະເອົາເງິນຕົວນັ້ນໄປທ່ຽວປະເທດຍີ່ປຸ່ນເນາະ. ຂອບໃຈທີ່ເອົາສິ່ງດີໆມາຝາກເຈົ້າ ຂອບໃຈເອມมี่ເນາະ. ຢາກຈະໄປທ່ຽວຍີ່ປຸ່ນ ນີ້ແຫຼະ ກໍເວົ້າອອກມາວ່າ ໂອເຄ ຂ້ອຍຢາກໄປທ່ຽວຍີ່ປຸ່ນ. ເວລາເວົ້າໄປຈັ່ງຊີ້ຕະຫຼອດ ແລ້ວມັນຈະເຮັດໃຫ້ສະໝອງເຮົາມັນເຮັດວຽກ ແລ້ວມັນຈະເປັນແຮງກະຕຸ້ນໃຫ້ເຮົາ ໂອເຄ ຢາກເຮັດນັ້ນເຮັດນີ້ ແລ່ນຫານັ້ນຫານີ້ ເພື່ອຫຍັງ? ເພື່ອວ່າສ້າງຄວາມຝັນຂອງຕົວເອງໃຫ້ເປັນຈິງ. ຖ້າເຮົາບໍ່ເວົ້າ ເຮົາບໍ່ຄິດ ບໍ່ຫຍັງອອກມານະ ມັນກໍຈະເປັນແບບນີ້. ແຕ່ວ່າເຮົາຄິດ ຢາກຈະມີເຮືອນ ຢາກຈະມີລົດ ຢາກຈະໄປທ່ຽວຕ່າງປະເທດ ແລ້ວຮູ້ສຶກມັນໄດ້. ເວລາຮູ້ສຶກໄດ້ ເວົ້າມັນອອກມາ ເວົ້າມັນອອກມາ ເວົ້າໃຫ້ທຸກຄົນຮູ້ ເວົ້າມັນຕະຫຼອດ ໃຫ້ມັນຊຶມຢູ່ໃນຫົວເຮົານະເນາະ. 0 ດາລາ ເຈົ້າຢາກເປັນຄົນລວຍ ເຈົ້າຕ້ອງຟັງອາຈານ ຫຼາຍໆເດີ. ໂດຍ ເຮັດໄປໂລດ ເຮັດລົງໄປທັງທີ່ຍັງບໍ່ພ້ອມ ບໍ່ໝັ້ນໃຈ ແລະ ສົງໄສເນາະ. ເຮັດໄປໂລດເນາະ ບໍ່ຕ້ອງຖ້າເພີເຟັກ ສົມພອນເນາະ. ເພາະວ່າຄົນເຮົານະ ຄືອາຈານມາເວົ້າຕົວນີ້ກັນ ອາຈານກໍບໍ່ໄດ້ຖ້າວ່າຕ້ອງຖ້າຕົວເອງເພີເຟັກ ຕ້ອງຖ້າຕົວເອງເກັ່ງແລ້ວຈຶ່ງອອກມາເວົ້າ. ຮຽນອີ່ຫຍັງມາແລ້ວກໍມາແບ່ງປັນ ຄືອາຈານເວົ້າແລ້ວ It's nothing perfect ບໍ່ມີຫຍັງເພີເຟັກຢູ່ໃນໂລກໃບນີ້. ເຮົາກໍບໍ່ເພີເຟັກ ທຸກຄົນກໍບໍ່ເພີເຟັກ ອີ່ຫຍັງກໍບໍ່ມີ ບໍ່ມີຫຍັງສິ່ງໃດທີ່ວ່າເພີເຟັກຢູ່ໃນໂລກໃບນີ້ ແລະ ກໍບໍ່ຕ້ອງຖ້າວ່າຕົວເອງເພີເຟັກແລ້ວຈຶ່ງຕ້ອງມາເຮັດ. ເຮັດໄປກ່ອນເນາະ ຜິດພາດອັນໜຶ່ງເປັນບົດຮຽນໃຫ້ແກ່ເຮົາ ແປງ ແກ້ໄຂ ເບິ່ງຈາກປະສົບການ ເບິ່ງຈາກທຳອິດວ່າ ໂອເຄ ອັນໜຶ່ງເຮົາເຮັດເປັນຫຍັງມັນຄືບໍ່ດີ ອັນໜຶ່ງເຮົາເຮັດເປັນຫຍັງມັນຄືຜິດພາດ ອັນນັ້ນມັນເປັນບົດຮຽນ. ນັ້ນແຫຼະ ມັນຈະເປັນຂໍ້ຕໍ່ໄປເລີຍເນາະ ກໍຄືຂໍ້ 5 ຂໍ້ 5 ຫຼັງຈາກທີ່ເຮົາແອັກຊັນໄປແລ້ວ ເຮັດໄປແລ້ວເນາະ ໃຫ້ເຮົາມາ ຂໍ້ 5 ແມ່ນຫຍັງ? ໃຫ້ເຮົາມາສະຕັອບ ຢຸດເນາະ ຢຸດ ຢຸດໃນນີ້ແມ່ນຫຍັງ? ໃຫ້ເຮົາລອງມາຢຸດ ຣີວິວເບິ່ງຄືນເນາະ ຣີວິວເບິ່ງຄືນ ມາຈາກຄຳທີ່ສົມພອນລາວເວົ້າບາງໜຶ່ງແຫຼະ ໃຫ້ຣີວິວເບິ່ງຄືນເບິ່ງວ່າ ທີ່ເຮົາເຮັດໄປແລ້ວນະ ມັນຖືກບໍ່? ມັນຜິດບໍ່? ຖ້າວ່າມັນຖືກໄປແລ້ວ ໂອເຄ ເຮົາກໍພະຍາຍາມອິມພູຟ ດັດແກ້ມັນດີຂຶ້ນ ອັບເດດໃຫ້ມັນດີຂຶ້ນ. ແຕ່ຖ້າວ່າມັນບໍ່ໄດ້ຮັບຜົນລັບຄືເຮົາຄິດເດ ເຮົາກໍຕ້ອງມານັ່ງຄິດຄືນ ມານັ່ງວິເຄາະຄືນວ່າ ມັນຜິດຢູ່ບ່ອນໃດ? ເປັນຫຍັງມັນຄືບໍ່ເປັນຄືເຮົາຄິດ? ສິ່ງທີ່ເຮົາເຮັດໄປມັນບໍ່ດີບ່ອນໃດ? ແລ້ວເຮົາຈະແກ້ໄຂມັນຈັ່ງໃດ? ນັ້ນແຫຼະເອີ້ນວ່າເປັນຂໍ້ 5 ຕ້ອງໄດ້ກັບມາຢຸດຄືນ ມາເບິ່ງຄືນວ່າ ສິ່ງທີ່ເຮົາເຮັດໄປຫັ້ນນະ ມັນເປັນແບບໃດ? ມັນດີບໍ່ ຫຼືວ່າມັນບໍ່ດີ? ມັນຖືກບໍ່ ຫຼືວ່າມັນບໍ່ຖືກ? ມາຣີວິວເບິ່ງຄືນເນາະ. ນີ້ແຫຼະສິ່ງທີ່ຢາກຈະບອກກັບທຸກໆຄົນເນາະ ຫ້າຂໍ້ທັງໝົດຢູ່ໃນນີ້ເນາະ. ຖ້າວ່າທຸກຄົນເອົາໄປໃຊ້ໃນຊີວິດປະຈຳວັນກໍດີ ໃນວຽກງານກໍດີນະ ຂ້າພະເຈົ້າເຊື່ອວ່າມັນຈະຊ່ວຍເຮົາໄດ້ຫຼາຍເນາະ. ໃນວຽກຕົວຈິງກໍຄືກັນ ໃນການໃຊ້ຊີວິດຄືກັນເນາະ ຄອບຄົວອີ່ຫຍັງຕ່າງໆກໍຄືກັນເນາະ. ບາງຄັ້ງທີ່ເຮົາເຮັດໄປຈັ່ງຊີ້ຫຍັງຫັ້ນນະ ແນ່ນອນບາງຄັ້ງເຮັດເນາະ ກໍຕ້ອງໄດ້ມານັ່ງຄິດເບິ່ງຄືນເນາະວ່າ ໂອເຄ ສິ່ງທີ່ເຮົາເຮັດໄປມັນຖືກບໍ່ ມັນໄດ້ຜົນຮັບແບບໃດເນາະ. ນັ້ນແຫຼະເອີ້ນວ່າເປັນຄວາມຄິດຂອງໂທນີ ໂຣບິນເນາະ. ຄັນວ່າໃຜມີໂອກາດເນາະ ໃຫ້ໄປລອງອັນນັ້ນເສີດເບິ່ງຢູ່ຢູທູບກໍໄດ້. ແຕ່ວ່າຕອນຂ້າພະເຈົ້າໄປຮຽນເນາະ ແມ່ນໄປຮຽນຢູ່ກຸງເທບເນາະ ແມ່ນຮຽນຈາກໂຄຊວັດເນາະ VAS ເນາະ ໂຄຊວັດລາວເປັນຄົນສິງກະໂປເນາະ. ອັນນັ້ນກໍແບບຍອມຮັບວ່າໄປຮຽນນຳລາວນະ ໄດ້ຄວາມຮູ້ ໄດ້ພະລັງ ແບບປ່ຽນຄວາມຄິດເຮົາຫຼາຍຂຶ້ນ. ຄືຂ້າພະເຈົ້າອອກມານັ່ງເວົ້າຈັ່ງຊີ້ ມາແບ່ງປັນຄວາມຮູ້ໃຫ້ກັບທຸກຄົນນີ້ ກໍແມ່ນຍ້ອນວ່າ ກໍແມ່ນຍ້ອນມາຈາກ NLP ເນາະ. NLP ມັນຊ່ວຍປັບໃຫ້ເຮົາມີຄວາມຄິດທີ່ດີຂຶ້ນຫຼາຍ ໃຫ້ເຮົາຮູ້ຈັກໃຫ້ ຮູ້ຈັກໃຫ້ ຮູ້ຈັກຊ່ວຍເຫຼືອຄົນອື່ນ. ຄືມາສອນມື້ນີ້ຄືກັນເນາະ. ມັນມີຄຳຄົມໜຶ່ງ ຄູບາເພິ່ນເຄີຍເວົ້າໃຫ້ຂ້າພະເຈົ້າຟັງເນາະ ເພິ່ນວ່າ ອີ່ຫຍັງ ຍິ່ງໃຊ້ ເພິ່ນວ່າຍິ່ງໃຊ້ຍິ່ງຄົມເນາະ. ຈື່ແມ່ນເນາະ ຄັນໃຜຈະເອົາຄຳສັບຕົວນີ້ໄປໃຊ້ກໍໄດ້ ຍິ່ງໃຊ້ຍິ່ງຄົມ ຍິ່ງໃຫ້ຍິ່ງຫອມ. ຂ້າພະເຈົ້າກໍເລີຍຊິເອົາຄຳສັບເພິ່ນມາເວົ້າ ແລ້ວມາເປັນສະໂລແກນຂອງຂ້າພະເຈົ້າເນາະ. ແມ່ນໃດ ເພິ່ນວ່າ ຄັນວ່າເຮົາຍິ່ງໃຊ້ ກໍຄືຄວາມຮູ້ເຮົານີ້ນະເນາະ ຄວາມຮູ້ເຮົາເວລາທີ່ເຮົາເວົ້າໄປຈັ່ງຊີ້ນີ້ນະ ມັນຈະເປັນການເອີ້ນວ່າ ການທວນຄືນບົດຮຽນ ເຮົາໃຊ້ຕະຫຼອດແລ້ວມັນກໍຈະຄົມ ເຮົາກໍຈະເກັ່ງຂຶ້ນ ເກັ່ງຂຶ້ນ ເກັ່ງຂຶ້ນ ເກັ່ງຂຶ້ນ. ເວົ້າຖືກເລີຍນະ ຄູບານະ ຊົມເຊີຍເດີ ບໍ່ຈື່ຊື່ພະເພິ່ນຈັ່ງໃດ. ຄັນວ່າເພິ່ນຟັງຢູ່ໃນໄລນີ້ຢູ່ ກໍຂໍອັນນັ້ນ ຄອມເມັນມາ. ເພິ່ນວ່າເຮົາຍິ່ງໃຊ້ຍິ່ງຄົມ ກໍຄືຄວາມຮູ້ເຮົາແຫຼະ ເຮົາເວົ້າໄປຕະຫຼອດ ແບ່ງປັນໄປຫັ້ນນະ ມັນກໍຍິ່ງຄົມ ເຮົາຊິຍິ່ງເກັ່ງ. ບັດນີ້ຍິ່ງໃຫ້ຍິ່ງຫອມ ແມ່ນເລີຍເນາະ. ເວລາທີ່ເຮົາໃຫ້ອີ່ຫຍັງໄປນະ ແບບຈະມີຄົນມາຮັກເຮົາຫຼາຍເນາະ ຍິ່ງໃຊ້ຍິ່ງຄົມ ຍິ່ງໃຫ້ຍິ່ງຫອມ. ໂດຍແມ່ນແຫຼະເນາະ ອັນຕານ້ອຍເນາະ ພອນທິບ ເອົາສະໂລແກນຕົວນີ້ໄປໃຊ້. ຂ້າພະເຈົ້າຄິດວ່າເອົາສະໂລແກນຕົວນີ້ໄປໃຊ້ ຝັງຢູ່ໃນຫົວເຮົານະ ຊີວິດເຮົາຊິດີ. ເພາະວ່າເວລາທີ່ເຮົາຍິ່ງໃຫ້ ຮູ້ຈັກໃຫ້ຄົນອື່ນຫັ້ນນະ ມັນຊິມີຄົນຮັກເຮົາຫຼາຍຂຶ້ນ. ເຊື່ອເລີຍ ອັນນີ້ 100% ເລີຍ. ອັນນີ້ແບບຢາກໃຫ້ທຸກຄົນ ຕົວນີ້ນະ ໃຫ້ທຸກຄົນ ຄີເວີດຕົວນີ້ນະ ຮູ້ຈັກການໃຫ້ນະ. ບໍ່ເຂົ້າໃຈວ່າແບບຄົນສັງຄົມເຮົາມັນເປັນຈັ່ງໃດກໍບໍ່ເຂົ້າໃຈເນາະ. ອັນນີ້ບໍ່ໄດ້ເວົ້າໄປເບິດຢູ່ໃນຫັ້ນເນາະ ແຕ່ວ່າ ມັນເປັນຄີເວີດ ຄີເວີດອີ່ຫຼີໃດ໋ ຄີເວີດແຫ່ງຄວາມສຳເລັດອີ່ຫຼີນະ. ຖ້າວ່າເຮົາຮູ້ຈັກການໃຫ້ນະ ຮູ້ຈັກການໃຫ້ ການຊ່ວຍເຫຼືອຄົນອື່ນຫັ້ນນະ ເຖິງວ່າຄືເວົ້າຕະຫຼອດເນາະ ເວົ້າຕະຫຼອດກໍຊິເວົ້າຄືນ ເຖິງວ່າເຮົາຕອນນີ້ທຸກຄົນເບິ່ງຢູ່ນີ້ນະ ເຈົ້າຈະບໍ່ມີຫຍັງກໍຕາມ ເຈົ້າບໍ່ຕ້ອງຄິດວ່າ ນ້ອງກໍບໍ່ມີເງິນທີ່ຊິໄປໃຫ້ອັນນັ້ນອັນນີ້ ເຈົ້າກໍລອງເບິ່ງຕິ ຕົວເຈົ້າມີຄຸນຄ່າຫຍັງ ເຈົ້າໃຫ້ອີ່ຫຍັງແດ່ໄດ້ເນາະ. ຕົວຢ່າງເນາະ ເຄື່ອງເຮົາບໍ່ໄດ້ໃຊ້ຈັ່ງຊີ້ຫຍັງນັ້ນນະ ປຶ້ມສໍ ເສື້ອຜ້າເກົ່າ ເຮົາຮູ້ສຶກວ່າມັນບໍ່ໄດ້ມີຄຸນປະໂຫຍດຫຍັງກັບເຮົາ ຕ່າງແຕ່ວ່າມັນຈະມີຄຸນຄ່າສຳລັບຄົນອື່ນນີ້ ເຮົາກໍໃຫ້ຊ່ວຍເຫຼືອຄົນອື່ນໄປ. ສອງ ໃຫ້ຮອຍຍິ້ມ. ສາມ ໃຫ້ການຊ່ວຍເຫຼືອເນາະ ໃຫ້ອີ່ຫຍັງທີ່ເຮົາຊ່ວຍເຫຼືອຄົນອື່ນໄດ້ ເຮົາຊ່ວຍໂລດ ຄືຂ້າພະເຈົ້າເວົ້າຕົງໆເນາະ. ຮູ້ສຶກວ່າເວລາທີ່ເຮົາໃຫ້ໄປ ມັນຈະມີຄວາມສຸກກັບມາຫຼາຍ ກັບມາຫຼາຍ ກັບມາຫຼາຍ ແລ້ວກໍຫຼາຍ ຈົນຮູ້ສຶກວ່າ ກໍເຊື່ອ ກໍເປັນຄວາມເຊື່ອຈາກການໃຫ້ເລີຍເນາະ. ເພາະ ແລະ ຂ້າພະເຈົ້າກໍເຊື່ອວ່າ ເວລາວັນໜຶ່ງທີ່ວ່າ ເວລາທີ່ເຮົາໃຫ້ພຽງພໍນະ ແລ້ວວັນໜຶ່ງໂລກ ຫຼືວ່າຈັກກະວານຈະຕອບແທນເຮົາຢ່າງສະສົມຄືກັນ ຈາກໃນສິ່ງທີ່ເຮົາໃຫ້ໄປ ຄວາມດີທີ່ເຮົາເຮັດໄປ ສິ່ງທີ່ເຮົາໃຫ້ໄປກັບຄົນອື່ນຫັ້ນນະ ແລ້ວວັນໜຶ່ງມາເນາະ ເພິ່ນກໍຈະຕອບແທນເຮົາຢ່າງແບບ ຢ່າງສວຍງາມຄືກັນຫັ້ນນະ. ເພາະສະນັ້ນເນາະ ອັນນີ້ແຫຼະ ຢາກໃຫ້ທຸກຄົນເບິ່ງຢູ່ໃນໄລນີ້ຢູ່ເນາະ ໃຫ້ມີມາຍເຊັດ ໃຫ້ມີມາຍເຊັດ ແລ້ວກໍຄວາມຄິດເນາະ. ໂອເຄເນາະ ຄືວ່ານີ້ກໍ 9 ໂມງປາຍ ເກືອບວ່າ 10 ໂມງແລ້ວເນາະ ກໍຖືວ່າເດິກແລ້ວ. ມື້ອື່ນທຸກຄົນກໍຕ້ອງໄດ້ຕື່ນເຊົ້າໄປເຮັດວຽກເຮັດງານເນາະ ແມ່ນບໍ່? ຫຼືວ່າໃຜມີຫຍັງບໍ່ທີ່ວ່າຢາກຈະລົມກັນກ່ອນທີ່ວ່າຈະເຊກູດບາຍຢູ່ໃນ